ມີອຸທຸມາຕະກະເປັນຕົ້ນ ແມ່ນບໍ່? ອຸທຸມາຕະກະເປັນຕົ້ນ. ສ່ວນພາກບ່າຍນີ້ເຮົາມາຕໍ່ອະສຸພະກຳມະຖານຕໍ່ເນາະ. ກ່ອນອະສຸພະກຳມະຖານ ເຮົາເວົ້າເລື່ອງຂອງກະສິນ. ກະສິນຄືຫຍັງເກາະ? ຫຍັງຈັ່ງຊື່ວ່າກະສິນ? ແຜ່ໄປໂດຍບໍ່ມີປະມານ. ມີຈັກຢ່າງ? 10 ຢ່າງ. ເອົາພ້ອມກັນ. ປະທະວີ ອາໂປ ເຕໂຊ ວາໂຍ ນີລະ ພີຕະ ໂລຫິຕະ ໂອທາຕະ ອາກາສະ ແລະ ອາໂລກະ. ດິນ ນ້ຳ ໄຟ ລົມ, ຂຽວ ເຫຼືອງ ແດງ ຂາວ, ອາກາດ ແລະ ແສງສະຫວ່າງ. ແລ້ວເຮົາເລີ່ມຂຶ້ນອະສຸພະກຳມະຖານ. ອະສຸພະແປວ່າຫຍັງເກາະ? ອະສຸພະເມື່ອກີ້ນີ້ ຮະ? ຄວາມບໍ່ງາມເນາະ. ໃນທີ່ນີ້ເພາະເປັນອະທິການຂອງສະມະຖະ ກໍເລີຍເວົ້າເລື່ອງຂອງຊາກສົບ ຊາກສົບ. ຊາກສົບທີ່ກຳລັງອືດຂຶ້ນມາ ເຮົາເອີ້ນມັນວ່າອຸທຸມາຕະກະ. ຊື່ວ່າອຸທຸມາຕະກະ ເພາະວ່າພອງຂຶ້ນ ອືດຂຶ້ນເນາະ ຈຶ່ງເອີ້ນວ່າອຸທຸມາຕະກະ. ອັນນີ້ມາຕໍ່ເນາະ ອະສຸພະທີ່ມີສີຂຽວ ບາດນີ້ເຮົາຮອດຕົວນີ້ແມ່ນບໍ່? ອະສຸພະທີ່ມີສີຂຽວ. ຄຳວ່າສີຂຽວນີ້ກໍໝາຍເຖິງສີຄ້ຳເນາະ. ຮ່າງກາຍຂອງຄົນຕາຍເນາະ ບ່ອນມີໜອງມັນກໍຂາວໆ ບ່ອນມີໜອງແມ່ນບໍ່? ຂາວໆໜ້ອຍໜຶ່ງເນາະ. ບ່ອນຍັງມີຊີ້ນກໍແດງຄ້ຳໜ້ອຍໜຶ່ງ. ບ່ອນທີ່ບໍ່ຄ່ອຍມີຊີ້ນມັນກໍຈະຂຽວຄ້ຳ ຈະຂຽວຄ້ຳເນາະ. ວິນີລະແປວ່າຂຽວ. ວິນີລະນີ້ເອງເປັນວິນີລະກະ. ມັນໜ້າກຽດໜ້າຊັງນັ້ນເອງ ເປັນຂອງປະຕິກູນນັ້ນເອງ ຈຶ່ງເອີ້ນມັນວ່າວິນີລະກະ ເປັນຊື່ຂອງຊາກສົບທີ່ມີສີແດງບ່ອນທີ່ມີຊີ້ນໜາ, ມີສີຂາວຕົງທີ່ມີໜອງ, ແຕ່ມີສີຂຽວໂດຍສ່ວນຫຼາຍ. ເໝືອນວ່າຮ່າງກາຍທັງຮ່າງມີຜ້າຂາວເກົ່າໆປົກຄຸມຢູ່, ຂໍອະໄພ, ມີຜ້າຂຽວເກົ່າໆປົກຄຸມຢູ່. ຍ່ອມເຖິງຄວາມເປັນບໍລິກຳນິມິດ ເພາະເປັນອາລົມແຫ່ງການບໍລິກຳວ່າ ອະສຸພະຂຶ້ນຂຽວ ໜ້າຊັງເປັນປະຕິກູນ ຫຼືຈະບອກວ່າອະສຸພະສີຂຽວ ໜ້າຊັງເປັນປະຕິກູນ ຫຼືວ່າໜ້າລັງກຽດແທ້ ໜ້າລັງກຽດແທ້ກໍໄດ້ ລະລຶກໄປໃນໃຈຫັ້ນນະ ແລະ ເຖິງຄວາມເປັນອຸກກະຫະນິມິດຕາມລຳດັບ ຕາມໃນທີ່ກ່າວແລ້ວ, ພຽງແຕ່ວ່າພໍເປັນປະຕິພາຄະນິມິດ ກໍປາກົດເປັນຮ່າງສະຫງົບນິ່ງບໍ່ສັ່ນໄຫວ. ສະແດງວ່າເວລາເຮົາຈະເລີນອະສຸພະແບບນີ້ໄປນີ້ນະ ມັນກໍຈະຕິດຕາຄືກັນເດ້ເນາະ, ຊາກສົບຕິດຕາແມ່ນບໍ່? ພໍຕິດຕາແລ້ວກໍໄປບໍລິກຳຕໍ່ ໃສ່ໃຈຕໍ່ ກາຍເປັນເຫດເປັນປັດໄຈໃຫ້ພາບທີ່ມັນປາກົດນັ້ນແຫຼະ ກາຍເປັນປະຕິພາຄະນິມິດຂຶ້ນມາ ສະຫວ່າງຂຶ້ນມາ ຊັດເຈນສະຫວ່າງຂຶ້ນມາ ແລ້ວກະສາມາດເພັ່ງເຂົ້າฌານໄດ້. ແຕ່ວ່າພວກນີ້ໄດ້ແຕ່ປະຖົມມະฌານ ພວກນີ້ໄດ້ແຕ່ປະຖົມມະฌານ ໄດ້ແຕ່ฌານທີໜຶ່ງ. ສະແດງວ່າฌານນັ້ນຕ້ອງມີວິຕົກ ມີວິຈານນຳ. ອະສຸພະຂໍ້ອື່ນຄືກັນ ຕ່າງກັນແຕ່ວ່າຮ່າງນັ້ນເປັນແນວໃດ ຊາກສົບນັ້ນ. ອະສຸພະທີ່ມີໜອງໄຫຼອອກ ບ່ອນທີ່ບີແຕກ ໃຫ້ໜອງໄຫຼອອກເລີຍ ຂໍອະໄພ ໜອງໄຫຼອອກເລີຍ ເພາະກາ ຫຼື ແຫ້ງເປັນຕົ້ນສັບຕອດ ຫຼື ມີໜອງໄຫຼອອກທາງຊ່ອງປາກ ຊ່ອງແຜ ເປັນຕົ້ນ ຊື່ວ່າວິປຸບພະກະ. ວິປຸບພະນັ້ນເອງເປັນວິປຸບພະກະ ທີ່ໄດ້ຊື່ວ່າວິປຸບພະກະ ຄືຊາກສົບທີ່ມີໜອງໄຫຼອອກ. ປຸບໂພ ນ້ຳໜອງ ເຮົາເວົ້າແມ່ນບໍ່? ວິປຸບໂພກະນ້ຳໜອງໄຫຼອອກ, ວິປຸບພະກະກະຊາກສົບທີ່ມີນ້ຳໜອງໄຫຼອອກ. ອີກຢ່າງໜຶ່ງຊື່ວ່າວິປຸບພະກະ ເພາະມີໜອງໄຫຼອອກ ໜ້າຊັງ ເພາະຄວາມເປັນຂອງປະຕິກູນ, ຍ່ອມເຖິງຄວາມເປັນບໍລິກຳນິມິດ ເພາະເປັນອາລົມແຫ່ງການບໍລິກຳວ່າ ອະສຸພະມີໜອງໄຫຼອອກ ໜ້າຊັງເປັນປະຕິກູນ ເປັນຕົ້ນແບບນີ້. ເຄີຍເຫັນບໍ່ ຊາກສົບທີ່ມີໜອງໄຫຼອອກ? ເຄີຍເນາະ ເພາະເຂົາກໍບໍ່ຄ່ອຍໃຫ້ເຮົາເບິ່ງເນາະ ບໍ່ຄ່ອຍໃຫ້ເຮົາເບິ່ງ. ຕາຍຢູ່ບ້ານເຮົາກໍແມ່ນຈັບເຂົ້າໂລງ ຜ້າຄຸມໄວ້ພ້ອມ ປິດຝາໂລງພ້ອມ ແມ່ນບໍ່? ແຕ່ຢູ່ບາງບ່ອນບໍ່ແມ່ນເດ້ ເຂົາຖິ້ມເຂົ້າປ່າຊ້າເລີຍ ຕາຍແລ້ວ. ມັນກະ ໂຕແຮ້ງກະສັບ ໂຕກ່າກະສັບ ກິນບໍ່ໝົດເທື່ອ ບ່ອນໃດເປັນບາດເປັນແຜ ໜອງກະພຸ່ງອອກ ແບບນີ້ເນາະ. ການທີ່ໄປໃສ່ໃຈຊາກສົບແບບນັ້ນແຫຼະ ແລ້ວລະລຶກໄປໃນໃຈແມ່ໝອນ ໂອ້ຍ ອະສຸພະ ມີໜອງໄຫຼອອກເນາະ ໜ້າຊັງແທ້ ໜ້າລັງກຽດແທ້. ໃສ່ໃຈແບບນີ້ໄປຫັ້ນນະ ໃສ່ໃຈແລ້ວໆ ເລົ່າໆ ແລ້ວໆ ເລົ່າໆ ຈົນຈິດມັນເປັນສະມາທິຂຶ້ນມາໄດ້. ສະມາທິທີ່ເກີດຈາກການເພັ່ງນີ້ແຫຼະ ເອີ້ນວ່າອະສຸພະ ອະສຸພະກຳມະຖານ ອະສຸພະฌານ ฌານທີ່ມີອະສຸພະເປັນນິມິດ. ອີກຢ່າງໜຶ່ງບາດນີ້ ອະສຸພະທີ່ເປີດອ້າອອກ ຂາດເຄິ່ງກາງ ແຍກເປັນສອງສ່ວນ ອັນນີ້ຂາດເຄິ່ງເລີຍ. ວິດຊິດທະ ຊື່ວ່າວິດຊິດທະ ວິດຊິດທະນັ້ນເອງເປັນວິດຊິດທະກະ ຫຼືຊື່ວ່າວິດຊິດທະກະ ເພາະເປັນອະສຸພະທີ່ຂາດເຄິ່ງກາງ ໜ້າຊັງ ກ່ຽວກັບວ່າເປັນປະຕິກູນ ຍ່ອມເຖິງຄວາມເປັນບໍລິກຳນິມິດ ເພາະເປັນອາລົມແຫ່ງການບໍລິກຳວ່າ ອະສຸພະຂາດກາງໜ້າຊັງເປັນປະຕິກູນ ອະສຸພະຂາດກາງໜ້າຊັງເປັນປະຕິກູນ ແລະ ເຖິງຄວາມເປັນອຸຄະນິມິດເປັນຕົ້ນຕາມລຳດັບ ຕາມໃນດັ່ງໄດ້ກ່າວແລ້ວ. ພຽງແຕ່ວ່າພໍເປັນປະຕິພາຄະນິມິດ ກໍປາກົດເປັນຮ່າງເຕັມບໍ່ຂາດກາງ. ຕອນມັນເປັນອັນນິມິດຈົນເປັນປະຕິພາຄະນິມິດແລ້ວນີ້ ມັນຈະລວມເປັນອັນດຽວກັນແລ້ວ ບໍ່ຂາດກາງແລ້ວ. ຕອນເຮົາເພັ່ງຫັ້ນນະ ມັນຍັງເປັນຮູບຂາດກາງຢູ່ເດ້. ປະຕິພາຄະນິມິດຈະສົມບູນ ເປັນຮ່າງສົມບູນ ບໍ່ຂາດແລ້ວ ບໍ່ຂາດກາງ. ໃນຂ່າວອີ່ຫຍັງຕ່າງໆເນາະ ເຮົາຄັນຜູ້ໃດມັກຟັງຂ່າວກໍຈະເຫັນ ບາງເທື່ອກໍຂາດເຄິ່ງ ຄົນນະຂາດເຄິ່ງກໍມີ. ອາດຕະມາຍັງວ່າເຄີຍເຫັນພໍ່ອອກຜູ້ໜຶ່ງ ຖືກລົດ 10 ລໍ້ ລົດພ່ວງຢຽບ ຢຽບຂາດປຸດເລີຍເດ້ ຂາດປຸດແລ້ວແມ່ນອັນເຄິ່ງກາງຕິດຢູ່ກັບອັນທາງຢາງຫັ້ນນະ ຂາກໍອອກສ່ວນໜຶ່ງແລ້ວ ໂຕຍັງຕິດກັບແອວອັນນັ້ນ ກັບອັນດິນຢູ່ນະ ສອງມືເພິ່ນກໍ ໂອ້ ຊ່ອຍແດ່ ຊ່ອຍແດ່ຢູ່. ອາດຕະມານຶກເຖິງກົບ ອາດຕະມາແທງທ້ອງຫັ້ນເລີຍ ແທງທ້ອງກົບ ດຶງໄສ້ອອກມາ ມັນລະເຮັດຈັ່ງຊີ້ຢູ່ຫັ້ນນະ ໂອ້ຍ. ຊາກສົບ ປຸບ ກຳມະຖານບໍ່ມາເລີຍແມ່ນບໍ່? ສະແດງວ່າເຮົາບໍ່ຖືກເດີ້. ອາດຕະມາເຄີຍລົມກັບອັນຄູບາອາຈານບາງອົງ ເພິ່ນບອກວ່າເພິ່ນເພັ່ງແລ້ວມັນຮາກແຕກໂລດ ເພັ່ງອະສຸພະຮາກແຕກໂລດ. ເຮົາບໍ່ຖືກ. ກຳມະຖານບາງຢ່າງບໍ່ເໝາະກັບເຮົາ. ອາດຕະມານີ້ເນາະ ຕອນແຕ່ກ່ອນເຄີຍເພັ່ງອະສຸພະ ແຕ່ບໍ່ໄດ້ໄປເພັ່ງຊາກສົບແທ້ນະ ເຂົາຖ່າຍຮູບມາ ເຂົາຄົວມາເລີຍ ພະອົງ ຄົວອອກ ຄົວເອົາໄສ້ອອກມາກອງບ່ອນໜຶ່ງ ເອົາໄຟເບີຕັດໜ້າຜາກ ດຶງກະໂຫຼກອອກ ແລ້ວເອົາສະໝອງອອກມາກອງໄວ້ບ່ອນໜຶ່ງ ຜ່ານີ້ລົງໄປເປະ ແຜ່ອອກຫັ້ນນະ. ແມ່ນໆ ເປັນຮູບມາ ອາຈານກໍໄປເພັ່ງອະສຸພະເນາະ. ບາດຕອນໄປສັນເຂົ້າບາດນີ້ ຕົ້ມເຄັມ ຕົ້ມເຄັມໝູສາມຊັ້ນ ກໍຕັກມາຈົບດີ ກຳລັງຊິກິນຫັ້ນນະ ມັນໄປນຶກເຖິງພາບເຂົາຜ່າອັນນັ້ນເນາະ ຜ່າທ້ອງຜ່າຫຍັງ ໂອ້ຍ ສັນບໍ່ໄດ້ເລີຍ ສັນບໍ່ໄດ້ ມັນເປັນຄືກັນຫັ້ນເລີຍເນາະ. ແມ່ນໆ ເພິ່ນເຮັດໃຫ້ລາຄະ ເຮັດໃຫ້ຕັນຫາ ເຮັດໃຫ້ຄວາມໂລບມັນອ່ອນກຳລັງ. ແຕ່ບາງຄົນນີ້ບໍ່ໄດ້ ມັນຈະບອກວ່າກຳມະຖານຈະໄປສອນແບບດຽວກັນກັບທຸກຄົນບໍ່ໄດ້. ພະພຸດທະເຈົ້າຈຶ່ງຈຳເປັນຕ້ອງສະແດງກຳມະຖານຫຼາຍ ຫຼາຍຢ່າງ ເພື່ອໃຫ້ຖືກກັບອັດທະຍາໄສຂອງຄົນທີ່ແຕກຕ່າງກັນເນາະ. ອັນນີ້ກໍຟັງໄປກ່ອນເດີ້. ກະເຊົາ ເຊົາກ່ອນ. ເອົາ ໃສ່ໃຈບໍ່ເປັນນຳ ຈະບອກວ່າບໍ່ຖືກຈະລິດກໍຍັງບໍ່ແມ່ນໂດຍຕົງ, ແຕ່ກໍອາດຈະບໍ່ຖືກ, ແຕ່ບາງທີເຮົາໃສ່ໃຈບໍ່ທັນເປັນ. ເຮົາເຫັນຕັ້ງແຕ່ແບບນັ້ນຫັ້ນນະ, ເຮົາບໍ່ໄດ້ນ້ອມເຂົ້າມາຫາເຮົາຫັ້ນນະ ວ່າມັນ ເຮົາກໍຄືເຮົາ ເຂົາກໍຄືເຮົາ ຫຍັງຊີ້ເປັນຕົ້ນນີ້ນະ. ຕອນນັ້ນມັນກໍເລີຍສະອິດສະອຽນ ສະອິດສະອຽນ. ວ່າຄັນເປັນໄປນັ້ນໃຫ້ເຊົາກ່ອນ, ຈະເລີນກຳມະຖານໝວດໃໝ່, ກຳມະຖານໝວດໃໝ່. ຫຼາຍຄົນເປັນເດ້, ບໍ່ແມ່ນແຕ່ແມ່ອອກສີໄວເດ້, ຫຼາຍໆຄົນເປັນ, ຄູບາອາຈານກໍເປັນ. ກໍບອກວ່າໄປຈະເລີນອະສຸພະກຳມະຖານ, ບໍ່ໄດ້ອາຈານ, ໄປເຮັດແລ້ວປວດຮາກ, ປວດຮາກ, ເຮັດບໍ່ໄດ້. ຄັນເຮັດບໍ່ໄດ້ ເປັນຫຍັງກໍເຊົາ, ເຮັດແນວໃໝ່, ເຮົາກໍປະຕິບັດແນວໃໝ່ເນາະ. ອັນນີ້ມັນຂາດເຄິ່ງກາງເລີຍ, ຈະເອີ້ນວ່າວິດຊິດທະ, ຂາດເຄິ່ງກາງເລີຍ, ຂາດວິດຊິດທະ. ຕໍ່ໄປບາດນີ້ ສ່ວນອະສຸພະທີ່ຖືກສັດທັງຫຼາຍ ມີໝາບ້ານ ໝາປ່າເປັນຕົ້ນກັດກິນ ໂດຍອາການຕ່າງໆ ທັງຂ້າງນັ້ນແດ່ ຂ້າງນີ້ແດ່ ຊື່ວ່າວິກຂາຍິຕະ ຖືກກັດກິນ. ວິກຂາຍິຕະນັ້ນເອງເປັນວິກຂາຍິຕະກະ ຫຼື ຊື່ວ່າວິກຂາຍິຕະກະ ເພາະເປັນອະສຸພະທີ່ຖືກສັດກັດກິນໂດຍອາການຕ່າງໆ ຂ້າງນັ້ນຂ້າງນີ້ ກ່ຽວກັບເປັນປະຕິກູນ ເຖິງຄວາມເປັນບໍລິກຳ ເພາະເປັນອາລົມຂອງການໃສ່ໃຈວ່າ ອະສຸພະຖືກສັດກັດກິນໂດຍປະການຕ່າງໆ ໜ້າຊັງເປັນປະຕິກູນ. ອະສຸພະຖືກສັດກັດກິນໂດຍອາການຕ່າງໆ ໜ້າຊັງເປັນປະຕິກູນ ດັ່ງນີ້ ແລະ ເຖິງຄວາມເປັນອຸກຂະນິມິດເປັນຕົ້ນ ຕາມລຳດັບຕາມໃນດັ່ງໄດ້ກ່າວແລ້ວ. ພຽງແຕ່ວ່າພໍເປັນປະຕິພາຄະນິມິດກໍປາກົດຮ່າງເຕັມ ບໍ່ເວີະແຫວ່ງ. ຕອນມັນເປັນປະຕິພາຄະນິມິດແລ້ວເປັນຮ່າງສົມບູນ, ມັນບໍ່ເຫັນຮອຍເວີະຮອຍແຫວ່ງຂອງການກັດກິນ. ຄັນຜູ້ໃດເຄີຍເບິ່ງເນາະ ໃນທິເບດເນາະ ເຂົາເຈົ້າມັກເອົາຊາກສົບຂອງຄົນຕາຍໄປສັບໆໆ ແລ້ວໃຫ້ກາໃຫ້ແຮ້ງກິນຫັ້ນນະ. ເຂົາວ່າໄດ້ບຸນນະນີ້. ເພິ່ນຜູ້ສູງແລ້ວກໍໄປໂຍນໃຫ້ແຮ້ງມາກິນ, ພວກແຮ້ງພວກກາມາກິນ, ພວກໝາມາກິນ, ໝາໃນໝາຫຍັງ ຢື້ແຍ່ງກັນກິນ. ອັນນັ້ນເຂົາສັບໃຫ້ຂາດ, ແຕ່ວ່າບາງເທື່ອເຂົາໄປຖິ້ມເປັນໂຕເລີຍ, ແລ້ວກໍຖືກໝາປ່າໝາຫຍັງກັດກິນ. ສະໄໝກ່ອນເຂົາບໍ່ໄດ້ເຮັດພິທີລີຕອງຫຼາຍຄືພວກເຮົາເດ້. ອັນນີ້ພວກເຮົາ ໂທ້ ກ່ອນຈະແລ້ວງານສົບງານໜຶ່ງ ແລ້ວລະທຸກພ້ອມເຈົ້າພາບ, ບາງເຈົ້າພາບຂາຍດິນຕອນໜຶ່ງ ເຮັດງານສົບໃຫ້ຜູ້ຕາຍເນາະ, ແຕ່ກະເກີນໄປເນາະ. ຈື່ເນາະ ວິກຂາຍິຕະກະ, ວິກຂາຍິຕະກະ ຖືກສັດກັດກິນ. ອະສຸພະຖືກຖິ້ມໄວ້ໂດຍປະການຕ່າງໆ, ມືຖືກຖິ້ມໄວ້ຂ້າງໜຶ່ງ, ຕີນຖືກຖິ້ມໄວ້ຂ້າງໜຶ່ງ, ຫົວຖືກຖິ້ມໄວ້ຂ້າງໜຶ່ງ ເປັນຕົ້ນ, ຊື່ວ່າວິກຂາຍິຕະ. ວິກຂາຍິຕະນັ້ນເອງເປັນວິກຂາຍິຕະກະ ຫຼື ຊື່ວ່າວິກຂາຍິຕະກະ ເພາະຖືກຖິ້ມໄວ້ໂດຍປະການຕ່າງໆ ໜ້າຊັງເປັນປະຕິກູນ, ເພາະເປັນອາລົມຂອງການໃສ່ໃຈບໍລິກຳວ່າ ອະສຸພະຖືກຖິ້ມໄວ້ໂດຍປະການຕ່າງໆ ໜ້າຊັງເປັນປະຕິກູນ ແລະ ເຖິງຄວາມເປັນອຸກຂະນິມິດເປັນຕົ້ນຕາມລຳດັບ, ກໍຄືຈົນຕິດຕານັ້ນແຫຼະເອີ້ນວ່າເປັນອຸກຂະນິມິດ. ພຽງແຕ່ພໍເປັນປະຕິພາຄະນິມິດກໍປາກົດເປັນຮ່າງເຕັມ ບໍ່ກະຈັດກະຈາຍ. ເຖິງແຂນຈະຢູ່ຂ້າງໜຶ່ງ ຂາດໄປຂ້າງໜຶ່ງແລ້ວນະ, ຂາຂາດໄປຂ້າງໜຶ່ງແລ້ວ, ຫົວຂາດໄປຂ້າງໜຶ່ງແລ້ວກໍຕາມ, ແຕ່ເວລາເພັ່ງໄປ ເພັ່ງໄປ ເພັ່ງໄປນີ້ນະ ມັນຈະລວມເປັນອັນດຽວກັນຕອນເປັນປະຕິພາຄະນິມິດນີ້ນະ, ລວມເປັນອັນດຽວກັນ. ໂອ້ ແມ່ເພັດນີ້ຄືຊິຖືກ, ແມ່ເພັດເພິ່ນຕັ້ງໃຈຟັງຂະໜາດເລີຍ. ເພິ່ນມັກເຮັດແບບນັ້ນ ສາຍປ່ານະ ຈະຂໍໄປຂໍ ເຂົາມີອັນ ຂໍໂຄງກະດູກຂອງຄົນມາໄວ້ໃຫ້ເພັ່ງເລີຍ, ເພັ່ງອະສຸພະ ກະດູກຄົນ ເທື່ອກະດອງໄວ້ໃນອັນ ດອງໄວ້ໂຫຼແກ້ວ ດອງໄວ້ເລີຍ. ແມ່ນ ຂໍ ຕ້ອງຂໍ ເຮັດເລື່ອງຂໍເອົາ. ອາດຕະມາເຄີຍໄປເຫັນຢູ່ອັນພິພິທະພັນຫຼວງພໍ່ຊາ ເຂົາກໍເອົາເດັກນ້ອຍດອງໄວ້ເລີຍ, ເຫັນແຕ່ຝາຕີນເດັກນ້ອຍໄປແວ່ ແຕ່ວ່າກໍໄປເຮັດໃຫ້ເກີດຄວາມສັງເວດໃຈຫັ້ນນະ. ແຕ່ວ່າສຳລັບບາງຄົນເດ້ ບາງຄົນກໍເບິ່ງບໍ່ໄດ້ ບາງຄົນກໍເບິ່ງໄດ້. ແຕ່ສຳລັບພະແລ້ວນີ້ນະ ເພິ່ນຈະມີແບບນີ້ ເພິ່ນຈຶ່ງບອກວ່າ ພະເນີ້ຍຈຳເປັນຕ້ອງຈະເລີນອະສຸພະ, ຈຳເປັນຕ້ອງຈະເລີນອະສຸພະ ບໍ່ຄືຍາດໂຍມເນາະ. ຈະເລີນອະສຸພະແລ້ວເປັນເຫດໃຫ້ກາມລາຄະມັນຫາຍ. ເມື່ອກາມລາຄະມັນຫາຍໄປ ມັນກໍສາມາດຈະເລີນກຸສົນໄດ້ຕື່ມ. ແຕ່ບາງອົງບໍ່ແມ່ນເດ້. ເຄີຍມີພະບາງອົງໄປເພັງອະສຸພະຢູ່ປ່າ ໄປເພັງເລີຍ ເພັງຊາກສົບຜູ້ຍິງ. ຊາກສົບຜູ້ຍິງຕາຍ ເຂົາກໍເປື່ອຍໄປໝົດຫັ້ນນະ ຖືກສັດກັດກິນແລ້ວ ເຄິ່ງໜຶ່ງແລ້ວ ເພິ່ນກໍຍັງໄປເສບເມຖຸນເສີຍ. ໄອ້ຄວາມກາມລາຄະມັນເກີດຂຶ້ນ ເພິ່ນຈຶ່ງບອກວ່າຫ້າມເດີ ຫ້າມບໍ່ໃຫ້ຜູ້ຊາຍໄປເພັງຜູ້ຍິງ ຜູ້ຍິງໄປເພັງຜູ້ຊາຍ. ອະສຸພະນີ້ກໍໄດ້ເນາະ ກໍຕ້ອງອາບັດໄປ ຕ້ອງອາບັດເດ້. ບາງອົງໄປເສບຮອດກະດູກ ບາງອົງຫັ້ນນະ ກາມລາຄະມີກຳລັງ. ຄັນຊັ້ນບໍ່ແມ່ນວ່າຈະຖືກກັບທຸກອົງຫັ້ນນະ ແລ້ວກະຢູ່ທີ່ການໃສ່ໃຈ ວ່າໃສ່ໃຈໄດ້ດີຫຼືບໍ່ດີສ່ຳໃດ. ກໍເລີຍຈຳເປັນຕ້ອງມີກັນລະຍານະມິດເວລາປະຕິບັດ. ຄັນມີກັນລະຍານະມິດມັນກໍດີ. ຂ້ອຍຂ້ານ້ອຍປະພຶດມາແບບນີ້ແລ້ວ ສະພາບນີ້ມັນເກີດຂຶ້ນ ຕ້ອງແກ້ໄຂແນວໃດ? ອາໄສໄປນັ້ນກໍຈະດຳເນີນໄປໄດ້ຕໍ່ຫັ້ນ. ຄືຄັນບາງອົງໄປໃສ່ໃຈແລ້ວບໍ່ຖືກ ມັນກໍເປັນໄປບໍ່ໄດ້. ອັນນີ້ເອີ້ນວ່າວິຄິດຕະກະ ຫະຕະວິຄິດຕະກະ. ເອົາຕົວນີ້ກ່ອນເນາະ ວິຄິດຕະກະກ່ອນ ວິຄິດຕະກະ. ຕໍ່ໄປບາດນີ້ ອະສຸພະທີ່ຕາຍເພາະຖືກປະຫານແລ້ວຖິ້ມໄວ້ໂດຍປະການຕ່າງໆ. ເມື່ອກີ້ນີ້ບໍ່ແມ່ນຖືກປະຫານເດ້ ອັນນີ້ຖືກຂ້າ ອັນນີ້ຖືກຂ້າ. ຫະຕະ ຊື່ວ່າຫະຕະວິຄິດຕະກະ. ຫະຕະວິຄິດຕະກະນີ້ແຫຼະ ຊື່ວ່າຫະຕະວິຄິດຕະກະ ເພາະເປັນອະສຸພະທີ່ຖືກປະຫານແລ້ວຖິ້ມໄວ້ໂດຍປະການຕ່າງໆ ເພາະໜ້າຊັງເປັນປະຕິກູນ ເຖິງຄວາມເປັນອາລົມຂອງການບໍລິກຳວ່າ ອະສຸພະຖືກຖິ້ມ ຖືກປະຫານຖິ້ມໄວ້ໂດຍປະການຕ່າງໆ ໜ້າຊັງເປັນປະຕິກູນ. ສະໄໝກ່ອນເນາະ ເຂົາເຈົ້າກະປະຫານຊີວິດແບບໂດຍປະການຕ່າງໆ ພວກຖົມ ບາງເທື່ອກະຕັດຄໍແມ່ນບໍ່? ບາງເທື່ອກະເອົາມີດລາວແທງແມ່ນບໍ່? ບາງເທື່ອກະຕັດອະໄວຍະວະກ່ອນ ແລ້ວກະຖິ້ມກອງຢູ່ຫັ້ນແຫຼະ. ນີ້ເອີ້ນວ່າຊາກສົບທີ່ຖືກປະຫານ ຫຼືວ່າການສູ້ຮົບຕົບມືເນາະ ສະໄໝກ່ອນເນາະ ກະຖືກລູກປືນ ລູກພາ ຖືກທະນູ ຖືກຫຍັງເປັນຕົ້ນເດ້ ກະສາມາດໃຊ້ເພັງອະສຸພະໄດ້. ແຕ່ວ່າເປັນປະຕິພາຄະນິມິດມາແລ້ວນີ້ນະ ຈະບໍ່ກະຈັດກະຈາຍ ບໍ່ມີປາກແຜ ຫຼືຮ່ອງຮອຍການຖືກປະຫານ ຈະເປັນຮ່າງທີ່ສົມບູນ. ເວົ້າງ່າຍໆ ຄືຊາກສົບແບບໃດກໍສາມາດເອົາມາພິຈາລະນາໄດ້ໝົດເນາະ. ກະເທີນລະໄດ້ ຕ້ອງໄດ້ເວົ້າໃຫ້ຈົບເດ້ນີ້. ອະສຸພະທີ່ຖືກສັດທັງຫຼາຍ ມີໝາບ້ານໝາປ່າເປັນຕົ້ນ. ໂອ້ຍ ອັນນີ້ເອົາມາສອງລອບແລ້ວນີ້ ຖິ້ມຕົວໜຶ່ງກ່ອນ. ອະສຸພະທີ່ມີໂລຫິດໄຫຼອອກ ເຮ່ຍລາດກະຈາຍໄປ ຫຼັ່ງໄຫຼໄປຂ້າງນັ້ນຂ້າງນີ້ ຊື່ວ່າໂລຫິຕະກະ ຍ່ອມເຖິງຄວາມເປັນການບໍລິກຳ ເພາະເປັນອາລົມຂອງການບໍລິກຳວ່າ ອະສຸພະມີໂລຫິດໄຫຼອອກ ແປດເປື້ອນ ໜ້າຊັງເປັນປະຕິກູນ. ນີ້ເລືອດເຕັມອັນນີ້ເນາະ ເລືອດໄຫຼ. ແມ່ນມື້ວານນີ້ແມ່ອອກໜິງສົ່ງມາຫວາ ອັນລົດຕຳກັນລະເລືອດໄຫຼຢູ່ແຄມທາງນີ້ ເລືອດກໍໄຫຼອອກມາ. ຈັ່ງວ່າເພິ່ນ ຈັ່ງແມ່ນເພິ່ນຕາດີໄປຖ່າຍເອົາມາແຕ່ໃສບຸ ຢາກໃຫ້ເຮົາເພັງອະສຸພະບໍ ຫຼືວ່າຈັ່ງໃດກໍບໍ່ຈັກ. ກໍອຸກຄະຫະນິມິດປາກົດເປັນຮ່າງທີ່ຍັງສັ່ນໄຫວ ເພາະໂລຫິດໄຫຼອອກ ເໝືອນຜ້າແດງທີ່ຖືກສາຍລົມອ່ອນໆຕີ. ສ່ວນປະຕິພາຄະນິມິດປາກົດເປັນຮ່າງມີສີ ມີເໝືອນຜ້າແດງປົກຄຸມສະຫງົບນິ່ງ. ເລີ່ມຕົ້ນຊື່ໆ ອັນວ່າມັນເອົາອາໄສການເປັນເລືອດ ແຕ່ເວລາສຸດທ້າຍແລ້ວກໍຕ້ອງເປັນຮ່າງປົກກະຕິ ເຮັດໃຫ້ເຮົາສາມາດເພັງແລ້ວກໍເຂົ້າฌານໄດ້. ແຕ່ເບື້ອງຕົ້ນຕ້ອງອາໄສລັກສະນະແບບນັ້ນ ລັກສະນະແບບນັ້ນ. ອະສຸພະທີ່ມີໜອນເກື່ອນກົ້ນ ເຊິ່ງເປັນໜອນທີ່ເຈາະອອກມາຈາກຂ້າງໃນ ຊື່ວ່າປຸລຸວະກະ. ຄຳວ່າປຸລຸວະກະນີ້ເປັນຊື່ຂອງຊາກສົບທີ່ເຕັມໄປດ້ວຍໜອນນັ້ນເອງ. ອັນນີ້ໜອນຊອນໄຊອອກມາເລີຍ ອັນນີ້ ເຄີຍເຫັນບໍ່ ພໍ່ແມ່ອອກ? ອາດຕະມານີ້ເຫັນດຸ ອາດຕະມາ ຢູ່ແຄມນ້ຳຂອງນະ. ຕົວໃດທີ່ມັນຟູຂຶ້ນມາກໍແມ່ນແມງວັນໄປຕອມເນາະ ກະໜອນເຈາະ ໄຂ່ລຶ້ງໆມາ. ແຕ່ວ່າປາກົດວ່າບໍ່ຄ່ອຍມີເຄື່ອງນຸ່ງເດີ້ ໄອ້ຄົນຕາຍໄຫຼນ້ຳນີ້ນະ ມັນໄປເກາະນີ້ເກາະຫັ້ນ ຫຼຸດອອກເບິດ ບໍ່ຄ່ອຍມີ. ແລ້ວມັນກໍດຳໆ ຄ້າຍໆ ອັນເພິ່ນເວົ້າເມື່ອກີ້ນີ້ແຫຼະ ດຳຄ່ຳໆ ອັນຕົວຍັງຖືກນ້ຳຢູ່ ມັນກໍຂາວໆ ເປື້ອມໆ ໜ້ອຍໜຶ່ງຊີ້ນະ. ກໍປາກົດວ່າເປັນແບບນັ້ນກໍ ເຫັນແຕ່ລະເທື່ອກໍເປັນແບບນັ້ນນະ ເຫັນແຕ່ລະເທື່ອລະເປັນແບບນັ້ນ ກໍຈະບໍ່ເຫັນຈັກເທື່ອວ່າອັນຜູ້ຊາຍນອນຫງາຍມາເນາະ. ແຕ່ມາເຫັນແຕ່ແບບນັ້ນ ແຕ່ວ່າບ່ອນອື່ນບໍ່ຮູ້ ແຕ່ວ່າເຫັນແຕ່ແບບນັ້ນ. ຈັ່ງວ່າ ໄດ້ຍິນແຕ່ເພິ່ນວ່າຍິງນອນຫງາຍ ຊາຍນອນຂວ້ຳ ບັດນັ້ນກໍເປັນແນວນີ້ແທ້ນະ. ເປັນເທົ່າທີ່ເຮົາເຫັນ ກໍຊິແມ່ນວ່າສ່ວນຫຼາຍມັນເປັນແບບນັ້ນບໍ ເພິ່ນກໍເລີຍເວົ້າກັນມາຈົນລຶ້ງປາກບໍ ເຫັນຕະຫຼອດເລີຍເດ້. ແຕ່ວ່າສ່ວນຫຼາຍແລ້ວແມ່ນຍາມນ້ຳຂຶ້ນ ຟູ ໃສ່ເປົາກໍຟູ ເວລາມັນເນົ່າມັນກໍຟູ. ແຕ່ມັນກໍຟູ ເພາະມັນ ອາດຕະມາແມ່ນເຈີຫຼາຍ ອາດຕະມາກໍເລີຍເປັນເລື່ອງທຳມະດາ. ໄປກາງຄ່ຳກາງຄືນຜູ້ດຽວກໍເຫັນ ໃສ່ເບັດໃສ່ມອງກໍເຫັນ ມັນກໍເລີຍບໍ່ແມ່ນເລື່ອງທີ່ເປັນຕາຢ້ານປານໃດ. ແຕ່ໄປເຫັນຢູ່ຕົງໆນີ້ສຽວບໍ່ ເຫັນເຂົາເປັນບາດເປັນແຜ ມັນກໍຮູ້ສຶກສຽວເລີຍເນາະ. ເຂົາຢຽບກັນຂາດ ເຂົາຢຽບກັນມຸ່ນກັນເລະຫັ້ນນະ. ກໍໄກເຕີບຢູ່ເດ້ ກໍໄກເຕີບຢູ່. ແຕ່ຢູ່ແຄມຂອງຫັ້ນນະ ເວລາເດືອນ 8 ເດືອນ 9 ມາ ຝົນມັນເລີ່ມຢຸດໜ້ອຍໜຶ່ງແລ້ວ ມັນລົມເດ້ເນາະ ລົມມັນກໍພັດເອົາກິ່ນມາ ເຮົາກໍພໍເຂົ້າຮູ້ແລ້ວ ເອີ ນີ້ກິ່ນຊາກສົບເພາະ ໄປລະໜີ. ຄືກັນນັ້ນແຫຼະ ຄືກັນ ຄືກັນ ແມງວັນປະເພດດຽວກັນນັ້ນແຫຼະໄປເຈາະກິນ ກໍແມງວັນມັນກໍໄປກິນ ຮະ ກໍແມງວັນຫົວຂຽວ ແມງວັນອັນນີ້ແຫຼະກິນ. ເນາະ ໜອນກໍໄລ່ຢູ່ ແມ່ນບໍ່? ບາງເທື່ອຫຼຽວເຫັນກໍເປັນໜອນ ເປັນໜອນຈຶຢູ່. ຄັນວ່າບໍ່ດົນ ຄັນວ່າບໍ່ດົນແຮງກໍແມ່ນໄຄຊີ້ນະ ບໍ່ຄັນຖືກເຈາະເນາະ. ເພາະວ່າມັນກໍເປັນມື້ສອງມື້ມັນຍັງຟູເດ້. ພໍເລີ່ມຟູ ຟູຂຶ້ນມາແລ້ວກໍຈັ່ງຄ່ອຍເລີ່ມມີແມງວັນໄປຊີ້ນະ. ຈະເປັນແບບໃດກໍຕາມ ແຕ່ໃຊ້ເປັນເບື້ອງຕົ້ນຂອງການຈະເລີນອະສຸພະຊື່ໆ. ສຸດທ້າຍແລ້ວກໍເປັນຮ່າງທີ່ສະຫງົບນິ່ງຄືເກົ່າ ຕອນເປັນປະຕິພາຄະນິມິດ. ຕໍ່ໄປ ອັດຖິກະ ອັດຖິກະ ອັດຖິນັ້ນແຫຼະ ແປວ່າກະດູກນັ້ນເອງ ຊື່ວ່າອັດຖິກະ ຫຼື ຊື່ວ່າອັດຖິກະ ເພາະເປັນກະດູກໜ້າຊັງ ກ່ຽວກັບວ່າເປັນປະຕິກູນ. ຄຳວ່າອັດຖິກະນີ້ເປັນຊື່ຂອງກະດູກທ່ອນດຽວກໍໄດ້ ພຽງກະດູກທ່ອນດຽວກໍໄດ້ ເປັນຊື່ຂອງກະດູກທັງຮ່າງກາຍເລີຍກໍໄດ້. ຍ່ອມເຖິງຄວາມເປັນບໍລິກຳນິມິດ ເພາະເປັນອາລົມແຫ່ງການບໍລິກຳວ່າ ກະດູກໜ້າຊັງເປັນປະຕິກູນ ກະດູກໜ້າຊັງເປັນປະຕິກູນ ດັ່ງນີ້. ເວລາເຮົາໃສ່ໃຈກໍ ໂອ້ ກະດູກນີ້ເນາະ ໜ້າຊັງແທ້ ໜ້າລັງກຽດແທ້ ເປັນປະຕິກູນ. ເຖິງຄວາມເປັນອຸຄະນິມິດເປັນຕົ້ນ ຕາມລຳດັບຕາມໃນດັ່ງໄດ້ກ່າວແລ້ວ. ສຳລັບກະດູກທ່ອນດຽວບໍ່ມີຄວາມແຕກຕ່າງກັນແຫ່ງອຸຄະນິມິດ ແລະ ປະຕິພາຄະນິມິດ. ເຄີຍເປັນແບບໃດມັນກໍເປັນແບບນັ້ນ ເພາະມັນເປັນກະດູກທ່ອນດຽວ. ແຕ່ຮ່າງກະດູກ ບາດນີ້ ອຸຄະນິມິດຍັງປາກົດເປັນຊ່ອງວ່າງລະຫວ່າງທ່ອນກະດູກຢູ່. ສ່ວນປະຕິພາຄະນິມິດເປັນຮ່າງເຕັມບໍລິບູນ. ໄປຮອດປະຕິພາຄະນິມິດກໍເປັນຮ່າງເຕັມບໍລິບູນຄືເກົ່າ. ຈົບແລ້ວ ໄປໄວໆເດ້. ຜູ້ໃດກໍຄືວ່າສະອິດສະອຽນ ທັງໆທີ່ເຮົານີ້ກໍຈະເປັນແບບນັ້ນແຫຼະ ແມ່ນບໍ່? ແຕ່ວ່າມັນກໍຍອມຮັບຍາກ ໂດຍສະເພາະຊ່ວງອາຈານຍ່າງຈາລິກທຸດົງ ດຽວກໍໝາຕາຍ ດຽວກໍໝາຕາຍ ມັນໄຂ່ອຶ້ງລຶ້ງຂຶ້ນເໝັນງຸ້ມເນາະ. ຮອດແລ້ວກໍຕ້ອງຟ້າວມຸບດັງ ແລ້ວກໍໄປ ຍ່າງໄວໆ. ຜູ້ໃດໄປຍ່າງຈາລິກທຸດົງນຳກໍແມ່ນເອົາຕະຫຼອດແຫຼະ. ຄັນເຫັນໝານັ້ນກ່ອນແລ້ວແມ່ນບໍ່ຢາກຫິວເຂົ້າແລ້ວ ບໍ່ຢາກກິນເຂົ້າປານໃດແລ້ວ. ຄັນຍ່າງຕອນເຊົ້າເຫັນໝານະ ມັນຕາຍດຸເນາະ ເວລາລົດຕຳມັນ ຕຳຕຸ້ມ ເຂົາກໍຖິ້ມໄປທາງຂ້າງຫັ້ນເລີຍ. ບາງໂຕກໍຢຽບໄປ ແລ້ວກໍແປແລ້ວແຊັດໄປ ກໍໄຄໄປ ໂຕນັ້ນບໍ່ມີກິນປານໃດ. ມັນແຫ້ງໄປເລີຍ. ອັນຕຳລະຟົ້ງອອກຂ້າງທາງນັ້ນບັດນີ້ ນອນເຈາະຢູ່ແບບນັ້ນແຫຼະ. ແຕ່ວ່າຄັນຜູ້ໃດສາມາດໃຊ້ມັນເປັນເຫດໃຫ້ເກີດຄວາມສັງເວດ ເກີດສະຕິປັນຍາໄດ້ກໍດີໄປ. ບາງເທື່ອກໍໄດ້ເວົ້າກັບໄອ້ຈົວຢູ່ເດ້ ແບບນີ້ແຫຼະ ພວກເຮົາກໍຈະເປັນແບບນີ້ແຫຼະ ລະວັງເດີ ລົດ 10 ລໍ້ມັນບໍ່ໄດ້ອອກແອກກັບໃຜເດີ ກໍໄດ້ເຕືອນເຂົາໄປແບບນີ້ນະ. ຈົບແລ້ວ ອະສຸພະກຳມະຖານ 10 ຢ່າງ. ໄດ້ບໍ່ ເປັນຈັ່ງໃດເຈົ້າ? ຮະ? ອ້າຍຮັກເຈົ້າໄປໃສ? ອ້າຍຮັກເຈົ້າ. ວ່າຢາກຮຽນອະພິທຳ ຢາກເຂົ້າໃຈວ່າຊັ້ນເດ. ອາດຕະມາເວົ້າໄວ້ກ່ອນໂລດນະ ຜູ້ຢາກຮຽນນີ້ບໍ່ເຄີຍລອດ. ຜູ້ອັນ ພໍກະເທີນ ກະເທີນໄຄແດ່. ອັນຜູ້ຢາກຮຽນເອົາແທ້ວ່າ ບໍ່ຄ່ອຍລອດ. ບໍ່ແມ່ນເພິ່ນຍ້ອງອະພິທຳ ຄືຄັນວ່າເຂົ້າໃຈອະພິທຳໄດ້ແລ້ວ ລະແມ່ນມັນຈະເຂົ້າໃຈສະພາວະຫຼາຍຂຶ້ນ. ບໍ່ຢາກໃຫ້ຖືກຕົວະ. ບາງເທື່ອບໍ່ແມ່ນຜູ້ອື່ນຕົວະເຮົາດອກ ເຮົາຕົວະຕົວເອງ. ອະພິທຳຍັງຮູ້ວ່າ ໂອ້ ເຮົານີ້ຊິບໍ່ຕົວະຕົວເອງ. ເຮົາບໍ່ມີເຄື່ອງຈັບເຄື່ອງວັດແທກ. ອາດຕະມາກໍຍັງເວົ້າໃຫ້ແມ່ອອກຟັງຕະຫຼອດວ່າ ຕອນອາດຕະມາຟັງທຳໃໝ່ໆຫັ້ນນະ ອາດຕະມາກໍ ໂອ້ ເຊື່ອຄູບາອາຈານວ່າ ອົງນີ້ເພິ່ນກໍມີຊື່ສຽງ ແລ້ວເພິ່ນກໍຕ້ອງເວົ້າຖືກແຫຼະ. ແຕ່ວ່າເວລາເຮົາໄປເຂົ້າໃຈຫຼັກໄດ້ແລ້ວກໍ ບາງເທື່ອເພິ່ນກໍຄິດເອງເດ້. ອັນນີ້ກໍເປັນຄວາມຄິດຂອງເພິ່ນໂດຍອາໄສພະຍັນຊະນະ ບົດທີ່ເພິ່ນເຫັນມາ ວ່າເພິ່ນສາມາດຄິດໄດ້ແບບນີ້. ແຕ່ຖ້າຫາກວ່າມັນບໍ່ສອດຄ່ອງກັບບົດອື່ນ ມັນກໍຕ້ອງໄດ້ເຂົ້າໃຈວ່າ ເພິ່ນອາດຈະເວົ້າພາດ. ບໍ່ແມ່ນແຕ່ເພິ່ນ ບໍ່ວ່າແຕ່ເຮົາເດ້ເນາະ, ຄັນເຮົາເວົ້າໄປແລ້ວມັນພາດ ກໍຄືຄັນບໍ່ເຂົ້າກັບຫຼັກຄວາມເປັນຈິງ ກໍຕ້ອງພິຈາລະນາຕາມນັ້ນຄືເກົ່າ. ຈົບເນາະ ອະສຸພະເນາະ. ແມ່ນໆ. ອໍ ມັນເປັນແບບນີ້ ໄອ້ການເພັ່ງຊາກສົບນີ້ບໍ່ຈຳເປັນຕ້ອງເພັ່ງຢູ່ປ່າຊ້າ, ແຕ່ໂດຍສ່ວນຫຼາຍແລ້ວຊາກສົບທີ່ເຂົາຖິ້ມແລ້ວຈະເປັນແບບນັ້ນ ມັນຈະຢູ່ປ່າຊ້າ. ເພິ່ນກໍເລີຍຈຳເປັນຕ້ອງໄປປ່າຊ້າ. ແຕ່ຂໍ້ວັດຂອງການຢູ່ປ່າຊ້ານີ້ບໍ່ແມ່ນແຕ່ຢູ່ເພື່ອເພັ່ງອະສຸພະ, ຢູ່ເພື່ອຂັດເກົາ, ເອີ້ນເປັນທຸດົງຂໍ້ໜຶ່ງໃນທຸດົງ 13 ຢ່າງນັ້ນ. ອະລັນຍິກະ ຂໍອະໄພ ປ່າຊ້າ ເວົ້າປ່າຊ້າໄປເລີຍກໍຄື ຂໍ້ວັດຂອງການຢູ່ປ່າຊ້າ ໂສສານິກັງຄະ ແນະ ບາງທີເວົ້າກໍເວົ້າບໍ່ອອກເລີຍ. ເອົາເວົ້າເປັນພາສາເລີຍກໍແລ້ວກັນ. ຂໍ້ວັດຂອງພະພິກຂຸຜູ້ຢູ່ປ່າຊ້າ. ປ່າຊ້ານີ້ນະ ເປັນບ່ອນຫຍັງ? ເປັນບ່ອນມີຄົນຕາຍເລື້ອຍໆ, ເປັນບ່ອນທີ່ມີຜີ, ເປັນບ່ອນທີ່ມີຄົນໄປຮ້ອງໄຫ້ຫາຍາດຢູ່ເລື້ອຍໆ. ບ່ອນແບບນີ້ຈຶ່ງເປັນບ່ອນທີ່ມັນສັງເວດສະຫຼົດໃຈໄດ້ງ່າຍ. ເຮັດໃຫ້ພະນີ້ຮູ້ຢູ່ສະເໝີວ່າ ຂ້ອຍຕ້ອງຕາຍ, ຂ້ອຍຈະຕ້ອງຕາຍ, ຂ້ອຍຈະຕາຍ. ບໍ່ແມ່ນແຕ່ການໄປພິຈາລະນາເພັ່ງຊານເດ້, ແມ້ແຕ່ການໄປຈະເລີນອະນິດຈະສັນຍາ ເປັນຕົ້ນນີ້ ມໍລະນານຸສະຕິ ກະໄປໄດ້ໃນທີ່ແບບນີ້. ບໍ່ແມ່ນແຕ່ການໄປເພັ່ງຊານອະສຸພະເທົ່ານັ້ນເນາະ, ແຕ່ວ່າຂໍ້ວັດຂອງຜູ້ຈະຢູ່ປ່າຊ້ານີ້ຕ້ອງມີເດ້. ເຈົ້າຕ້ອງໄປ, ເຈົ້າທີ່ຢູ່ປ່າໃດຕ້ອງໄປແຕ່ສວຍ, ແລ້ວກໍໄປເບິ່ງໄວ້ກ່ອນພ້ອມວ່າ ກະຕໍຢູ່ບ່ອນໃດ, ຈອມປວກຢູ່ບ່ອນໃດ. ບໍ່ຊັ້ນຕົກໃຈກະຕໍເດ້. ໄປເພື່ອປຸກຂົ່ມກິເລດຕົວເອງ, ໃຫ້ຕົວເອງນີ້ເຊົາຢ້ານ. ໄປເພື່ອຂົ່ມກິເລດໄດ໋ນີ້. ຢູ່ໄປຢູ່ມາຢູ່ປ່າຊ້າ ມັນກໍເຊົາຢ້ານ ສຽງອະມະນຸດມັນກໍມາບາງເທື່ອ ແຕ່ມັນກໍບໍ່ເຮັດຫຍັງໃຫ້ນະ. ເພິ່ນຈຶ່ງຫ້າມເດ້ ຫ້າມກິນຫຍັງ ຫ້າມກິນຊີ້ນ ຫ້າມກິນປາ ຫ້າມກິນງາ ຫ້າມກິນນ້ຳເຜິ້ງໄປໄດ້ ຫ້າມກິນນ້ຳມັນໄປໄດ້. ໄອ້ຕອນໄປຢູ່ປ່າຊ້ານີ້ ບໍ່ຊັ້ນອະມະນຸດມັນຈະມັກ. ເພິ່ນກໍຈະວິຈານໄວ້ເລີຍວ່າ ບຸກຄົນຜູ້ຢູ່ປ່າຊ້ານີ້ນະ ບຸກຄົນຜູ້ຢູ່ປ່າຊ້ານີ້ຕ້ອງຍອມຮັບໃຫ້ໄດ້ ເພາະວ່າຄັນມີສຽງອະມະນຸດແບບໃດມາກໍຕາມແຕ່ ບໍ່ຕ້ອງສົນ ແຕ່ມັນຕ້ອງມີມາແນ່ນອນ ແຕ່ບໍ່ຕ້ອງສົນ. ມັນຈະຫອນມາແບບໃດ ເອີຍ ຫອນໄດ້ບໍ່? ເພດນີ້ຫອນບໍ່? ຮ້ອງເນາະ ເອີ້ນວ່າຮ້ອງກັນເນາະ. ມີມາແນ່ນອນເພິ່ນວ່າ ສຽງກຶກກັກຄຶກຄັກນີ້ມີມາແນ່ນອນ ແຕ່ຕ້ອງຕັ້ງໃຈຢູ່ສະເໝີວ່າເຮົາຈະບໍ່ແລ່ນເດ້ ມັນແລ່ນອາດຈະເລີໄປເລີຍເດ້. ຈະໃຫ້ ແມ່ນ ຫຼັງຈາກຢູ່ ມັນຢູ່ກັບແບບນີ້ ມັນລຶ້ງຈົນລຶ້ງແລ້ວ ມັນກໍຊິໄປຢ້ານຫຍັງ? ຄືກັບຄົນຕອນເດັກນ້ອຍຢ້ານບົ້ງ ໄປຢູ່ກັບມັນເລື້ອຍໆ ເບິ່ງມັນເລື້ອຍໆ ຈັບມັນເລື້ອຍໆ ມັນກໍເຊົາຢ້ານ ມັນຊິມີຫຍັງເນາະ? ຄືຄົນຢ້ານຮາກຫັ້ນແຫຼະ. ມີອາຈານຄົນໜຶ່ງ ອາຈານດັງຂອງພາກໃຕ້ ອາຈານດັງຂອງພາກໃຕ້ ເສືອກໍບໍ່ຢ້ານ ຊ້າງກໍບໍ່ຢ້ານ ສິງກໍບໍ່ຢ້ານ ລູກປືນກໍບໍ່ຢ້ານ ຢ້ານທາກວ່າຊັ້ນ. ອາດຕະມາວ່າ ຮູ້ຈຸດອ່ອນອົງນີ້ແລ້ວນີ້ ໄປໃສຊິຈັບທາກໄປນຳ ຢ້ານທາກ. ເຂົາຢ້ານທາກ ຄວາມຈິງແລ້ວມັນກໍໜຽວເນາະ ຕົວທາກມັນໜຶບໆ ຕົວນ້ອຍໆ ຊິໄປຢ້ານມັນຫຍັງ ແຕ່ວ່າເຮົາຢ້ານ ມັນສ້າງອຸປະນິໄສໃນການຢ້ານມາ. ຍັງວ່າ ປືນຜາໜ້າໄມ້ບໍ່ຢ້ານ ບາດຢ້ານລະຢ້ານທາກ. ໂອ້ຍ ຄົນເຮົານີ້ກໍແປກຕ່າງກັນເນາະ. ບາງຄົນນີ້ຜົວກໍບໍ່ຢ້ານ ບາດຢ້ານ ຢ້ານບົ້ງ. ຄ້ຳແອວໃສ່ຜົວພຸ້ນນະ ຜົວຈັບມີດມາໃສ່ເພິ່ນ ເພິ່ນຄ້ຳແອວໃສ່ຜົວເສີຍ. ບາດຕົວບົ້ງມາແລ່ນ ເປັນເກັ່ງເນາະ ເກັ່ງ ເກັ່ງໃສ່ແຕ່ຜົວ. ແຕ່ກ່ອນນີ້ຕ້ອງເວົ້າແບບນີ້ວ່າ ເພິ່ນຍັງບໍ່ເອີ້ນເປັນສາຍ ແຕ່ວ່າມີມາແຕ່ສະໄໝພຸດທະການບໍ່ ອັນແບບນີ້ມີ. ພະບາງອົງຢູ່ໃກ້ບ້ານ ພະບາງອົງຢູ່ໄກບ້ານ. ໄອ້ການຢູ່ໄກບ້ານນີ້ເອີ້ນວ່າອະລັນຍິກະ ອະລັນຍິກະພິກຂຸ ພິກຂຸຜູ້ຢູ່ປ່າເນາະ. ຄັນຜູ້ຢູ່ໃກ້ບ້ານເອີ້ນວ່າຄາມະວາສີ ຢູ່ປ່າເອີ້ນວ່າອະລັນຍະວາສີຊີ້ນະ. ຜູ້ຢູ່ປ່ານີ້ນະ ເພິ່ນກໍເລີຍມັກປ່າທີ່ເປັນປ່າຊ້າພ້ອມບາງອົງ ມັນກໍເລີຍມີການແຍກກັນໂດຍອັດຕະໂນມັດ. ແຕ່ຄວາມຈິງສະໄໝກ່ອນເພິ່ນກໍຮັກສາສິນຮັກສາທຳຄືກັນໝົດນັ້ນແຫຼະ. ຕ່າງແຕ່ວ່າອົງນີ້ນີ້ ເພິ່ນບໍ່ສັນທັດໃນການຢູ່ປ່າ ອາດຈະຢູ່ໄກໝູ່ບ້ານ ແຕ່ບໍ່ສະດວກໃນການບິນທະບາດ ເພິ່ນກໍມາຢູ່ໃກ້ໆບ້ານ. ແຕ່ສະໄໝກ່ອນວັດບໍ່ຄ່ອຍມີຢູ່ກາງບ້ານ ວັດຫັ້ນນະ ອາດຈະຢູ່ຕີນບ້ານ ຫຼືຢູ່ຫົວບ້ານຊີ້ນະ. ເວລາມາບິນທະບາດແລ້ວກໍມາສັນຢູ່ຫໍສັນ ຫໍສັນພັດຢູ່ກາງໝູ່ບ້ານຫັ້ນ ເປັນແບບນີ້ສະໄໝກ່ອນ. ມັນກໍເລີຍຖືກແຍກອອກໂດຍອັດຕະໂນມັດແມ່ເພັງ ມັນຖືກແຍກໂດຍອັດຕະໂນມັດ. ທີນີ້ດົນໄປດົນໄປກໍຄືເຮົາຮູ້ຫັ້ນແຫຼະ ລາບສັກກາລະກໍຫຼາຍຂຶ້ນເນາະ ຄູບາອາຈານກະຈຸດມຸ່ງໝາຍໃນການບວດກະບໍ່ຄືເກົ່າ ແມ່ນບໍ່? ແຕ່ກ່ອນນີ້ເພິ່ນບວດເພື່ອຫຍັງ? ບວດເພື່ອພົ້ນທຸກອະ ບອກຕົງ ຢາກພົ້ນທຸກແທ້ໆ ຈຶ່ງບວດຫັ້ນນະ. ປັດຈຸບັນນີ້ມີຫຼາຍເດ້ ບວດຫຼິ້ນ ບວດລອງ ບວດຄອງປະເພນີ ບວດໜີສົງສານ ບວດຜານເຂົ້າສຸກ ບວດສະໜຸກຕາມໝູ່ເພື່ອນ ບວດເປື້ອນສາສະໜາ ບວດຮັກສາທຳມະວິໄນ. ບາງຄົນກໍບວດຫຼິ້ນໆຊື່ໆ ບວດລອງໆເບິ່ງ ເຂົາວ່າບວດແລ້ວຢູ່ຍາກວະ ກິນເຂົ້າຄາບໜຶ່ງສອງຄາບ ບໍ່ໄດ້ກິນເຂົ້າແລງແລ້ວຢູ່ຍາກວະ ເບິ່ງ ລອງເບິ່ງກ່ອນນະ. ອັນນີ້ບວດຫຼິ້ນບວດລອງ. ບາງຄົນບວດຄອງປະເພນີ ອ້າວ ບະໄວ້ເດີລູກເດີ ແມ່ບະໄວ້ແລ້ວ 7 ມື້ 15 ມື້ ເດືອນໜຶ່ງກໍບວດໄປ ຫຼືວ່າບວດແທນນ້ຳນົມແມ່ ຈັ່ງຄ່ອຍເອົາເມຍເດີ. ອັນນີ້ເອີ້ນວ່າບວດຄອງປະເພນີ ພັນສາໜຶ່ງບໍ່ຢ່າງໃດກໍໄດ້. ບວດໜີສົງສານ ໂອ້ ຜູ້ນີ້ນີ້ເຫັນທຸກ ເຫັນໂທດເຫັນທຸກຂອງວັດຕະສົງສານແທ້ວ່າ ເກີດແກ່ເຈັບຕາຍນີ້ ໂອ້ຍ ມັນທໍລະມານເຫຼືອເກີນ ມັນເປັນສິ່ງທີ່ເປັນໄພ ກໍບວດ. ບາງອົງບວດຜານເຂົ້າສຸກ ບວດມາແລ້ວກໍບໍ່ເຮັດຫຍັງ ບໍ່ສຶກສາຮ່ຳຮຽນທຳມະຄຳສອນຫຍັງ ບໍ່ປະພຶດປະຕິບັດຫຍັງ ບໍ່ເອົາຄັນທະທຸລະ ບໍ່ເອົາວິປັດສະນາທຸລະເລີຍເພິ່ນນີ້. ຕື່ນເຊົ້າມາກໍຈັບໄດ້ກອກຢາສູບ ພາຂຶ້ນຫ້າງ ເບິ່ງເຕະບານ ເບິ່ງໜັງ ຟັງເພງ ເບິ່ງມວຍໄປ ຈົບແຕ່ລະມື້ລະເວັນ. ຢ່າງຫຼາຍກໍໄປກວດຕາດ ເສຍຫຍ້າວັດ ຈົບ. ອັນນີ້ເອີ້ນວ່າບວດຜານເຂົ້າສຸກ ບວດກິນເຂົ້າສຸກເສຍເຂົ້າສານ ເຂົາວ່າ ຜານເຂົ້າສຸກ ອັນນີ້ເພິ່ນວ່າບໍ່ເກີດປະໂຫຍດແກ່ສາສະໜາເລີຍ ບວດຜານເຂົ້າສຸກ. ບວດສະໜຸກຕາມໝູ່ຕາມເພື່ອນ. ບາງອົງກະເຫັນໝູ່ບວດລະ ມັນເປັນຕາມ່ວນເດ ໝູ່ບວດໝູ່ຢູ່ໄດ້ ໄດ້ໃສ່ບາດແບບນີ້ ໄດ້ໃສ່ຂາບາດແບບນັ້ນ ໄດ້ມີກົດແບບນີ້ ມີທູບທຽນແບບນັ້ນ ໂອ້ ຄືຊິເທ່ເວີຍ ຄືຊິຄັກ. ບວດບາດນີ້ ບວດໄດ້ແລ້ວກໍໄປ ພະປະຖົມ ເຂົ້າປະລິວາດປ່ານີ້ ເຂົ້າປະລິວາດປ່ານັ້ນໄປ ກໍຢູ່ໄດ້ປີໜຶ່ງ 2 ປີ 3 ປີ ບາງອົງຢູ່ເປັນ 20 ປີໄປນີ້. ອັນນີ້ເອີ້ນວ່າບວດສະໜຸກຕາມໝູ່ຕາມເພື່ອນ ບວດໃຫ້ມີໝູ່ມີເພື່ອນ. ສຸດທ້າຍນີ້ລະ ບວດເປື້ອນສາສະໜາ. ໂອ້ ອັນນີ້ນີ້ເນາະ ອັນນີ້ນີ້ຂີ້ຮ້າຍຫຼາຍເດ້ພວກໂຍມ. ອັນມື້ກີ້ນີ້ບວດຜານເຂົ້າສຸກກໍຍັງວ່າໄຄໜ້ອຍໜຶ່ງ ຍັງບໍ່ທຳລາຍສາສະໜາອົງນີ້ ແຕ່ບໍ່ສືບສາສະໜາຊື່ໆ. ໄອ້ບວດເປື້ອນສາສະໜາທີ່ມັນໂຫດນະ ບວດມາແລ້ວບໍ່ສຶກສາທຳມະຄຳສອນຫຍັງ ຈັບໄດ້ກົດອັນໜຶ່ງ ນຸ່ງຜ້າຄ່ຳໆເຂົ້າໄປ ມີລູກທູບທຽນຫ້ອຍຄໍ ຫຍ້ຳໝາກໃສ່ໜ້ອຍໜຶ່ງ ໄປແລ້ວ ບາດນີ້ເລາະລະ ທຸດົງປ່ານີ້ ທຸດົງປ່ານັ້ນກໍວ່າໄປແຫຼະ ຄົນກໍນັບໜ້າຖືຕາຂຶ້ນມາ ເກະຕະຄຸດເກະຂະບານແລ້ວບາດນີ້ ບອກໃບ້ໃຫ້ຫວຍລະ ເຮັດເຄື່ອງລາງຂອງຂັງລະ ເຄາະຫົວປອກໆລະ ຊັກຊວນຍາດໂຍມໄປໃນທາງບໍ່ແມ່ນບາດນີ້. ຍາດໂຍມເຂົາມີສັດທາຕໍ່ພະສາສະໜາຢູ່ແລ້ວ ເຂົາມີສັດທາຕໍ່ພະພຸດ ພະທຳ ພະສົງຢູ່ແລ້ວ ຕົວເອງດຶງເຂົາອອກ ໄປບູຊາບວງສວງບໍ ເສຍເຄາະສະເດາະນາມບໍ ເຮັດເຄື່ອງລາງຂອງຂັງອີ່ຫຍັງໄປ ຈົບເລີຍ ສັດທາເຂົາຈົບເລີຍ. ອັນນີ້ນີ້ເຮັດໃຫ້ສາສະໜາເປື້ອນ ອັນເນີ້ຍ ບໍ່ມີເລີຍຄຳສອນຂອງພະພຸດທະເຈົ້າ. ແບບນີ້ເອີ້ນວ່າບວດເປື້ອນສາສະໜາ. ມີຫຼາຍແບບລະຢູ່ມື້ນີ້ ອັນບວດນີ້ນະ ບໍ່ຄືສະໄໝກ່ອນເນາະ. ສະໄໝກ່ອນເພິ່ນລະມຸ່ງພົ້ນທຸກອະ ຢາກຟັງແຕ່ທຳ ຢາກປະຕິບັດທຳເພິ່ນນີ້ ບາງອົງຢາກຢູ່ຜູ້ດຽວກໍອອກໄປປ່າ ກໍເລີຍເອີ້ນອົງນີ້ວ່າອະລັນຍິ ອະລັນຍະກະ ອະລັນຍະວາສີພິກຂຸ ລາວມັກຢູ່ປ່າ ບໍ່ມັກວຸ່ນວາຍກັບຄົນນະ. ບາງອົງພັດມີອັດທະຍາໄສຢາກແນະນຳອອກຕົນຍາດໂຍມໃຫ້ໄດ້ເຂົ້າໃຈທຳມະແດ່ ເຂົາກໍຢູ່ໃກ້ບ້ານແດ່ ພໍຍາດໂຍມໄປຫາໄດ້ງ່າຍ ກໍໄດ້ເທດໄດ້ສອນໄປນຳ ໄດ້ປະຕິບັດນຳຊີ້ນະ. ແຕ່ດົນເຂົ້າດົນເຂົ້າອະ ບໍ່ມີເລີຍບາດນີ້ ອັນຢູ່ໃກ້ບ້ານນີ້ ແລ້ວກໍເລີ່ມບໍ່ເອົາຈັກໜ້ອຍເລີຍບາດນີ້ ບໍ່ເອົາເລື່ອງສິນເລື່ອງທຳ ບໍ່ເອົາເລື່ອງການປະພຶດປະຕິບັດເລີຍ ດົນໆເຂົ້າອະ. ເປັນຈັ່ງໃດ ເສຍຫາຍບໍ່ບາດນີ້? ກໍຕ້ອງຍອມຮັບຕາມຄວາມເປັນຈິງ ເປັນແບບນີ້ ແລະສັງຄົມມັນພາໄປ ຄືວ່າຫັ້ນແຫຼະເນາະ ສັງຄົມກໍພາໄປ ເຮົາພັດຕາມສັງຄົມ. ຄວາມຈິງແລ້ວບວດມາແລ້ວຄວນສວນກະແສສັງຄົມ ແຕ່ວ່າບໍ່ໄດ້ແບບນັ້ນເດ້. ອັນນີ້ບໍ່ໄດ້ເວົ້າຜູ້ໃດເດ້ ເວົ້າຮອດຕົວເອງບໍ່ໄດ້ເດ້ ເວົ້າຮອດຕົວເອງບໍ່ໄດ້. ອາດຕະມາກໍຍັງເສຍໃຈຢູ່ເດ້ ເສຍໃຈວ່າອາດຕະມາເດີນທາງພາດກ້າວໜຶ່ງ ພາດກ້າວໜຶ່ງມັນລະເວອອກ ເວອອກ ເວອອກ ເວອອກ. ມັນເລີ່ມຈາກພາດກ້າວໜຶ່ງ ບອກຕົງ ເວລາພາດແລ້ວມັນກະ ໂອ້ ມັນເວອອກຫັ້ນນະ. ຢາກປະຕິບັດເດ້ ອາດຕະມານີ້ ອາດຕະມາປະຕິຍານຕົວເອງໄວ້ເດ້. ກັບມາລາວຕອນນັ້ນອາຍຸປະມານ 27 28 ຕອນນັ້ນນະ ກັບມາລາວ ຕັດສິນໃຈວ່າອາຍຸ 35 ຕ້ອງຢຸດໝົດ ຢຸດການສອນ ຢຸດການຮຽນ ຢຸດທຸກຢ່າງ ຊິເຂົ້າປ່າປະຕິບັດ. ຕອນນີ້ຊິເຂົ້າ 40 ແລ້ວເດ້ ກໍຍັງບໍ່ທັນລອດຢູ່. ຖ້າໃຫ້ຜູ້ໃດສອນແທນກໍຍັງສອນບໍ່ໄດ້ຢູ່. ກໍໄຄແຕ່ປີນີ້ກໍ ເຂົາເຈົ້າກໍເລີ່ມອອກໂຕສອນໄດ້ໜ້ອຍໜຶ່ງ. ອາດຕະມາກໍເລີຍຫງາຍອອກມາໜ້ອຍໜຶ່ງເດ້ນີ້. ກໍມີຫ້ອງໃຜຫ້ອງລາວຈັ່ງນີ້ ເອົ້າ ຫ້ອງສອນວິໄນ ຫ້ອງສອນອະພິທຳ ຫ້ອງສອນບາລີ ເຂົາເລີ່ມສອນຊ່ອຍແລ້ວ. ກໍຄິດວ່າປີໜ້ານີ້ອາດຈະບໍ່ໄດ້ຢູ່ແລ້ວນາຂາມນີ້ ຈະບໍ່ເປັນພະວັດປ່ານາຂາມແລ້ວຕໍ່ໄປ. ອາດຈະບໍ່ແມ່ນແລ້ວເດ້ແມ່ເພັດເອີຍ ມາເລີ່ມຕົ້ນຈາກນາຂາມ ອາດຈະບໍ່ໄດ້ຕາຍຢູ່ນາຂາມ. ກໍເລີຍຢູ່ມາ 10 ປີ ປີທີ 11 ແລ້ວ ປີທີ 11 ແລ້ວ. ກໍຄິດວ່າໜ້າຈະໃຫ້ຄູບາອາຈານ ເຮົານີ້ ເຮົາເປັນຫ່ວງລູກສິດລູກຫາໂພດ ຄິດແຕ່ວ່າເຂົາຫັ້ນຢູ່ບໍ່ໄດ້ຄັນບໍ່ມີເຮົາຫັ້ນນະ ເຂົາກໍເລີຍບໍ່ໄດ້ເຕີບໂຕ ບໍ່ໄດ້ໃຫຍ່ຫັ້ນນະ ກໍເລີຍອາໄສແຕ່ເຮົາເປັນຮົ່ມຢູ່ເລື້ອຍໆ ມັນກໍເລີຍ ເຂົາບໍ່ໃຫຍ່ ບໍ່ໃຫຍ່ເປັນ. ເຮົາລະເປັນຫ່ວງເຂົາເຈົ້າໂພດ ຢ້ານເຂົາເຈົ້າດູແລກັນບໍ່ໄດ້ ຢູ່ 70-80 ອົງ ຊິດູແລກັນແນວໃດຄັນເຮົາບໍ່ຢູ່ ກໍເລີຍກັງວົນໂພດ. ອາດຕະມາກໍເລີຍວ່າພາດ ສອນອີກປີໜຶ່ງກໍໄດ້ນະ ອີກປີໜຶ່ງມັນຕໍ່ມາ ຕໍ່ມາເລີຍ ມັນຕໍ່ມາຫຼາຍເລີຍເດນີ້ ບອກຕົງ ຕໍ່ມາຫຼາຍແລ້ວ 3 ປີ ກໍເລີຍວ່າ ໂອ້ຍ ມັນຊິໄປໄດ້ບໍ່ ຮອດຕອນນັ້ນແລ້ວຫັ້ນນະ. ຕອນມັນຢາກປະຕິບັດມັນກໍຢາກເດ້ເນາະ ຕອນມັນບໍ່ຢາກເອົາຫຍັງເລີຍ ມັນກໍບໍ່ຢາກເອົາຫຍັງເລີຍຄືກັນເດ້. ແຕ່ວ່າກະຖືວ່າອາດຕະມາໄດ້ປະໂຫຍດອາດຕະມາຫັ້ນລະໄປ, ຍາດໂຍມກໍໄດ້ປະໂຫຍດນຳແຕ່ບາງສ່ວນ. ຄັນຜູ້ໃດເຂົ້າໃຈກໍໄດ້ປະໂຫຍດໄປ, ຜູ້ໃດຍັງບໍ່ໄດ້ເຂົ້າໃຈກໍໄດ້ປະໂຫຍດແດ່ແລ້ວ, ໄດ້ພື້ນຖານໄປນະ. ເຮົາມາແຕ່ໃສ ເຮົາຄືອອກມາຮອດພີ້? ເຮົາມາຈາກອັນຢູ່ປ່າເນາະ ກັບປ່າຊ້າ ອະລັນຍະວາສີກັບຄາມະວາສີ. ຄາມະວາສີແບບມີປົກກະຕິຢູ່ບ້ານ, ອະລັນຍະວາສີກໍຄືມີປົກກະຕິຢູ່ປ່າ. ກໍມີມາແຕ່ດົນແລ້ວແຫຼະ. ມັນຖືກແຍກໂດຍອັດຕະໂນມັດ. ເພິ່ນບໍ່ໄດ້ມີການແຍກກັນສະໄໝກ່ອນ, ແຕ່ມັນຖືກແຍກໂດຍອັດຕະໂນມັດ ເພາະບາງອົງມັກວິເວກ, ຢາກໄດ້ກາຍວິເວກ, ກໍເລີຍໄປຢູ່ໄກໆຜູ້ຄົນຊີ້ນະ. ຈະບອກວ່າຢູ່ປ່າຈັ່ງປະຕິບັດບໍ? ກໍບໍ່ແມ່ນ, ຢູ່ບ້ານເພິ່ນກໍປະຕິບັດ. ບາງອົງກໍປະຕິບັດເຄັ່ງຄັດກ່ອນຢູ່ປ່າຊ້ຳ. ອາດຕະມາໄປເຫັນຄູບາອາຈານບາງອົງຢູ່ປ່າ, ປ່າບັກເລິກໆເດ້, ປ່າຊ້າງດົງເສືອອີ່ຫຼີເດ້, ເສືອ 800 ກວ່າໂຕຢູ່ປ່ານັ້ນນະ ພວກໂທມ. ອາດຕະມາໄປຫັ້ນນະ ຫ້ວຍຂາແຂ້ງ ປະເທດໄທ ເປັນປ່າສະຫງວນແຫ່ງຊາດ ອະນຸລັກພັນສັດປ່າເຂົາເຈົ້າ. ຊ້າງກໍບັກຫຼາຍໆ ເສືອກໍບັກຫຼາຍໆ ແຕ່ປາກົດວ່າພະກໍບັກຫຼາຍໆຢູ່ໃນຫັ້ນນະ, ຢູ່ເປັນຊຸ້ມເປັນຊຸ້ມ, ທາງຈົງກົມນີ້ແປນຂະໜາດເລີຍ, ຂະໜາດເສືອເຕັມຢູ່ໃນຫັ້ນນະ. ບາງອົງກໍຖືກເສືອກັດກິນໄປ, ບາງອົງກໍຖືກງົວກະທິງຊົນຕາຍໄປ, ບາງອົງກໍຖືກຊ້າງຢຽບຕາຍໄປ. ແຕ່ເພິ່ນກໍຢູ່ແມ່ນບໍ່? ແຕ່ວ່າເພິ່ນບໍ່ເອົາວິໄນປານໃດ. ອາດຈະເປັນເພາະເພິ່ນບໍ່ຮູ້ ຫຼືບໍ່ ຫຼືຈັ່ງໃດ. ເກັບອາຫານໄວ້ສັນເອງຫັ້ນນະ, ຫຸງເຂົ້າກິນເອງ. ແຕ່ວ່າກໍປະຕິບັດຢູ່ຫັ້ນແຫຼະ, ເພິ່ນກໍໄດ້ຄວາມສະຫງົບຂອງເພິ່ນຢູ່ຫັ້ນນະ, ໄດ້ຄວາມສະຫງົບໃນການຢູ່ຜູ້ດຽວມັກນີ້ນະ. ດົນໆ ອາຫານໝົດແລ້ວຈຶ່ງອອກໄປ. ບາງເທື່ອກຸ່ມໜຶ່ງເຂົ້າໄປ ຊິອອກໄປແລ້ວ ເຫຼືອອາຫານອີ່ຫຍັງກໍໄປຖິ້ມໃຫ້ອົງຢູ່ຫັ້ນ, ກໍບໍ່ອອກ, ອົງນີ້ກໍໄດ້ຢູ່ຫັ້ນ. ອາດຕະມາຍັງຄິດວ່າ ປ້າ ຂ້ອຍຄືຢາກຢູ່ແບບນີ້ແທ້ວະ. ມັນຄືບໍ່ໄດ້ກ່ຽວຂ້ອງກັບໃຜ, ມັນຄືສະບາຍແທ້, ມັນສະບາຍ ສະບາຍໃຈຫັ້ນນະ. ບໍ່ຕ້ອງມາວຸ່ນວາຍນຳຜູ້ນີ້ ວຸ່ນວາຍນຳຜູ້ນັ້ນ, ອັນນີ້ກໍຜູ້ນີ້ແນວນີ້ ຜູ້ນີ້ແນວນັ້ນ, ບໍ່ເຊົາຈັ່ງນີ້. ໂອ້ ຫົນຫວຍເນາະ ຫົນຫວຍ. ແຕ່ວ່າມັນເປັນພະນີ້ ມັນເຮັດໄດ້ນຳ ໄປໄດ້ ຕ້ອງແບບວ່າໄປໄດ້ແບບໃດ? ໄປແບບສະບັກສະບອມບໍ່? ແຕ່ຕ້ອງຮັກສາ ແຕ່ຕ້ອງຮັກສາເດ້. ຄັນບໍ່ຮັກສາມັນກໍຊ້ຳໜອງ. ແຕ່ວ່າອາບັດນີ້ນະ ມັນຂວາງກັ້ນສະຫວັນນິບພານ. ເຈົ້າປະຕິບັດໄປໄດ້ບໍ່ຄວາມສະຫງົບບາງຢ່າງໄດ້, ແຕ່ວ່າມັນຂວາງກັ້ນສະຫວັນພ້ອມນິບພານ. ອາບັດທຸກຂໍ້ເລີຍແມ່ອອກສີໄວ, ຈະເປັນອາບັດໃຫຍ່ ຈະເປັນອາບັດນ້ອຍ ຂວາງກັ້ນສະຫວັນນິບພານໝົດ. ອາບັດໃຫຍ່ປາລາຊິກກໍຂວາງກັ້ນນິບພານ, ສັງຄາທິເສດກໍຂວາງກັ້ນສະຫວັນນິບພານ ຄັນບໍ່ອອກຈາກມັນ. ແມ້ແຕ່ການກິນເຂົ້າແລງປາຈິດຕີ ຂວາງກັ້ນສະຫວັນນິບພານ. ເຮົາກໍບໍ່ແນ່ວ່າເພິ່ນເປັນແບບນັ້ນແທ້ບໍ່ຫັ້ນນະ. ບາງເທື່ອກໍຫຼັກການເດົາກໍມີ. ກໍແມ່ນ ບາງຄົນກໍອາດຈະມີວິທີການເດົາກໍມີ, ແຕ່ບາງເທື່ອຕອນທີ່ເພິ່ນເຮັດຜິດຫັ້ນນະ ເພິ່ນກໍໄປສະແດງອາບັດອີ່ຫຍັງລຽບຮ້ອຍແລ້ວ ກໍອາດຈະເປັນໄປໄດ້. ແຕ່ຖ້າຫາກຍັງມີອາບັດຢູ່ ຈະໄດ້ຄຸນວິເສດນີ້ບໍ່ມີທາງ. ພະພຸດທະເຈົ້າເວົ້າໄວ້ເລີຍເດ້ ເປັນ ເອີ້ນວ່າອັນຕະລາຍິກະທຳ ອະນາວິຕິກະມັນຕະລາຍ ເປັນອັນຕະລາຍຂວາງກັ້ນຄຸນວິເສດໃນການລ່ວງພະບັນຍັດຂອງພະພຸດທະເຈົ້າ. ນອກຈາກເພິ່ນເຂົ້າໃຈວ່າອັນນີ້ບໍ່ຜິດແທ້ໆ ບໍ່ຮູ້ອີ່ຫຍັງເລີຍໂຕນີ້ນະ ກໍມີໂອກາດ ຄັນບໍ່ຮູ້ອີ່ຫຍັງເລີຍ. ແຕ່ຄັນຮູ້ຢູ່ວ່ານີ້ມັນຜິດ ອັນນີ້ບໍ່ ຂວາງກັ້ນສະຫວັນນິບພານ. ກະເຈົ້າຕ້ອງໄປເບິ່ງຄືນວ່າຕອນນັ້ນຫັ້ນນະ ມັນເປັນແບບນັ້ນຄືແມ່ອອກສີໄມເວົ້າໄດ້ບໍ່? ບາງເທື່ອເພິ່ນໄປເອົາໄປສ້າງຢູ່ ເອົາເງິນ ຕອນເອົາເງິນກໍເປັນອາບັດ ແມ່ນບໍ່? ສ້າງໄປແລ້ວເພິ່ນກໍຖິ້ມໄປເລີຍລະ ໝົດຈາກເພິ່ນລະ ເພິ່ນໄປສະແດງອາບັດແລ້ວເພິ່ນກໍຫາຍ ຊີ້ນະ. ແຕ່ວ່າເພິ່ນກັບໄປໃຊ້ກໍເປັນອາບັດອີກ ກໍເປັນລັກສະນະຂອງເປັນແບບນີ້. ຄັນເພິ່ນບໍ່ໄດ້ຢູ່ ເພິ່ນໄປປະຕິບັດກໍເອົາອີກເລື່ອງໜຶ່ງ. ແລະ ບາງເລື່ອງເນາະ ຢ່າງເຊັ່ນເລື່ອງຂອງຫຼວງພໍ່ຫຼວງຕາສະໄໝກ່ອນ ອັນບອກວ່າມາພູເຂົາຄວາຍແນວນີ້ແນວນັ້ນຫັ້ນນະ ໄປຢູ່ເປັນເດືອນເປັນປີ ບໍ່ອອກມາຫາໃຜ ໄດ້ຄຸນວິເສດນີ້ຄຸນວິເສດນັ້ນຫັ້ນນະ. ອັນນີ້ກໍບໍ່ແນ່ເນາະ ເຮົາກໍບໍ່ໄດ້ປະໝາດຍາດຄຸນດອກ ຄືສັນລະເສີນເພິ່ນແຫຼະ ເພິ່ນມັກຢູ່ແບບນັ້ນ. ແຕ່ຖ້າຫາກຍັງຫຸງເຂົ້າກິນເອງ ເກັບອາຫານກິນເອງຢູ່ນີ້ ມັນບໍ່ແມ່ນຖານະຂອງຜູ້ໄດ້ຄຸນວິເສດຊັ້ນພະອະລະຫັນອີ່ຫຍັງດອກ. ຂະໜາດວ່າພະອົງໜຶ່ງເປັນອະລະຫັນແລ້ວເດ້ ແມ່ອອກສີໄມ ເພິ່ນຊື່ວ່າເວລັດຖະສີສະ ພະເວລັດຖະສີສະນີ້ນະ ອຸປັດຊາຂອງທ່ານພະອານົນນະ ເປັນອຸປັດຊາຂອງພະອານົນໃດ໋. ເພິ່ນມັກນ້ອຍສັນໂດດຂະໜາດເລີຍ. ເພິ່ນກໍບິນທະບາດ ບິນທະບາດແລ້ວກໍໄປສັນ ເຫຼືອເຂົ້າເພິ່ນກໍໄປຕາກແດດໄວ້ ເຂົ້າຊານສອງສາມມື້ອອກມາ ເອົາເຂົ້າເກົ່າມາແຊ່ນ້ຳສັນ ມັນຊິມີລົດຊາດອີ່ຫຍັງ ແຕ່ເຮັດເພື່ອໃຫ້ຢູ່ໄດ້ຊື່ໆ. ເພິ່ນບໍ່ມັກ ບໍ່ມັກການໄປເສບຂອງຫຼາຍໆຫັ້ນນະ ເພິ່ນກໍເລີຍເກັບໄວ້ ດົນໆ ເປັນອາທິດສອງອາທິດອອກບິນທະບາດເທື່ອໜຶ່ງ. ໝູ່ກໍຖາມວ່າ ອາວຸໂສ ເປັນຫຍັງຄືເຫັນເຈົ້າດົນໆບິນທະບາດເທື່ອໜຶ່ງ? ໂອ້ຍ ຂ້ານ້ອຍເກັບເຂົ້າສານ ຂ້ອຍເຂົ້າເຫຼືອໄວ້ແຕ່ມື້ວານ ໄປຕາກແດດແລ້ວມາແຊ່ກິນ ວ່າຊັ້ນ. ເກັບໄວ້ມື້ວານມື້ກ່ອນ ເອົາມາແຊ່ກິນ. ພິກຂຸທັງຫຼາຍກໍໄປແຈ້ງເລື່ອງນັ້ນແກ່ພຸດທະເຈົ້າ ພຸດທະເຈົ້າກໍເອີ້ນມາເວົ້າໃຫ້ເດ້ ບໍ່ເໝາະບໍ່ສົມບໍ່ຄວນເດີ ເຮັດແບບນີ້ ເປັນຫຍັງເຈົ້າຄືເກັບອາຫານໄວ້ບໍລິໂພກ? ບໍ່ໄດ້ເປັນໄປເພື່ອຄວາມເຫຼື້ອມໃສຂອງຄົນຍັງບໍ່ເຫຼື້ອມໃສ ຫຼືເພື່ອຄວາມເຫຼື້ອມໃສຍິ່ງຂຶ້ນຂອງຊຸມຊົນທີ່ເຫຼື້ອມໃສແລ້ວເດ້. ແທ້ທີ່ຈິງແລ້ວຈະເປັນໄປເພື່ອຄວາມບໍ່ເຫຼື້ອມໃສຂອງຄົນທີ່ຍັງບໍ່ເຫຼື້ອມໃສ ແລະເພື່ອຄວາມເປັນຢ່າງອື່ນຂອງຄົນທີ່ເຫຼື້ອມໃສແລ້ວ. ບອກພິກຂຸທັງຫຼາຍວ່າ ທ່ານທັງຫຼາຍຈົ່ງຍົກສິກຂາບົດນີ້ຂຶ້ນສະແດງວ່າດັ່ງນີ້ ໂຍ ປະນະ ພິກຂຸ ສັນນິທິກາລະກັງ ຂາທະນີຍັງ ວາ ໂພຊະນີຍັງ ວາ ຂາເທຍະ ວາ ພຸນເຊຍະ ວາ ປາຈິດຕິຍັງ. ພິກຂຸທັງຫຼາຍ, ພິກຂຸໃດສັ່ງສົມອາຫານ ຄ້ຽວຂອງຄົນຄ້ຽວ, ບໍລິໂພກຂອງຄົນບໍລິໂພກທີ່ສັ່ງສົມໄວ້ ເປັນອາບັດປາຈິດຕິ. ໂອ້ ອັນນັ້ນຫັ້ນຢ່າເອີ້ນວ່າປະລະມັດເທາະ ອັນນັ້ນເອີ້ນວ່າເຂົ້າແລງວ່າໂລດນະ. ອັນຕຳໝາກຫຸ່ງໝາກເຫິງໄປນັ້ນແຫຼະ. ຄັນວ່າເຮົາຮູ້ວ່າມັນຜິດວິໄນ ແຕ່ເຮົາຍັງຝືນ ຕອນນັ້ນກໍເປັນໂທສະອ່ອນໆແລ້ວ. ໂທສະເຄີຍເປັນບຸນບໍ່? ບໍ່ເປັນ. ຄັນວ່າເປັນໄປໄດ້ກໍຄືບໍ່ເຮັດ ເອົາໂຕທີ່ມັນບໍ່ເປັນອັນນັ້ນຫັ້ນ ເອົາໝາກນາວໃສ່ໝາກເຜັດ ໃສ່ເກືອ ໃສ່ນ້ຳຕານມາ ມັນກໍບໍ່ເປັນອາຫານແລ້ວ ມັນເປັນຢາ ເອີ້ນວ່າປະລະມັດໄດ້ໂຕນີ້ເນາະ. ພວກອາດຕະມາເອງກໍສັນໄດ໋ ແຕ່ບໍ່ໄດ້ຕຳໝາກຫຸ່ງດອກ ໝາກນາວຊີ້ນະ ເກືອ ໝາກເຜັດ ນ້ຳຕານຊີ້ນະ ເວລາປວດຫົວ ເວລາວິນມຶນນັ້ນເນາະ ກະສັນ. ນີ້ໆໆ ມາກໍມາແລ້ວເດນີ້ນະ ໝາກນາວ ໝາກນາວເນາະ. ຄັນຊັ້ນເດີ ຄັນວ່າໃຫ້ດີຫັ້ນນະ ກະບໍ່ຄວນເຮັດເນາະ. ໂອ້ ໂທ້ ໂທ້ ໂທ້. ຕາຍ ຄັກບໍ່ບາດນີ້ ເຫັນບໍ່ນີ້ ເຫັນບໍ່ນີ້ ເຮົາສຶກສານຳກັນຄັກໆໃດນີ້ນະ ສຶກສາພຸດທະພົດຄຳສອນ ແຕ່ຍັງມີຜູ້ເຂົ້າໃຈວ່າໄປກິນແບບນັ້ນ ກິນໄດ້ຕອນແລງນີ້ນະ ບໍ່ທຳມະດາເດ້. ເອົາ ພໍ່ແມ່ອອກເອີ້ນວ່າຢາ ຫຼືເອີ້ນວ່າອາຫານແບບນີ້ ເອົາ ແນ ໄອ້ຄຳວ່າປະລະມັດນະ ເອົາມາແທນຊື່ ອາດຕະມາເຄີຍອະທິບາຍແລ້ວ ຄຳວ່າປະລະມັດຫັ້ນນະ ມາຈາກຄຳວ່າຢາປະນະ ແປວ່າເຮັດອັດຕະພາບໃຫ້ເປັນໄປລະ ເອົາມັດທະສັບມາປະກອບຊື່ໆ ແປວ່າພຽງເຮັດໃຫ້ອັດຕະພາບເປັນໄປ. ແລະເປັນຊື່ຂອງອາຫານພຸ້ນ ທີ່ຈິງແລ້ວຫັ້ນນະ, ແຕ່ວ່າຢານີ້ມາກິນແລ້ວເຮັດໃຫ້ຮັກສາອັດຕະພາບເປັນໄປ, ເພິ່ນກໍເລີຍເວົ້າວ່າ ຢາປານະມັດ ຢາປານະມັດ, ເອີ້ນໄປເອີ້ນມາເປັນຢາປາລະມັດບັດນີ້ ເອີ້ນພ້ຽນບັດນີ້. ຄວາມຈິງແລ້ວປາລະມັດອັນນີ້ຄືເຮັດອັດຕະພາບໃຫ້ເປັນໄປ, ແຕ່ຕ້ອງບໍ່ແມ່ນພວກອາຫານ ກໍຄືພວກຢາ ຂີງບໍ ຂ່າບໍ ຫົວສີໄຄບໍ ພວກເນີ້ຍ ພວກພິກໄທບໍເນາະ ເມັດແມງລັກບໍ ໝາກຂາມປ້ອມບໍ ສົ້ມມໍບໍ ໝາກນາວບໍ ໝາກເຜັດບໍ ໄອ້ພວກນີ້ມັນເປັນຢາຍາດໂຍມ. ຈະໄປຕົ້ມກໍໄດ້ ໄປແກງກໍໄດ້ ໄປຟັກກໍໄດ້ ໄປຕຳກໍໄດ້ ມາມັນກໍເປັນຢາຄືເກົ່າ. ດົນເຂົ້າ ດົນເຂົ້າ ຄູບາອາຈານຢາກກິນອັນໃດກໍເວົ້າເອົາບັດນີ້. ໝາກຂາມນີ້ມັນເປັນອາຫານ. ສິ່ງໃດກໍຕາມທີ່ມີຄົນເອົາມາກິນລ້າໆໄດ້ ຈະເປັນຜົນ ເປັນໃບ ເປັນດອກ ເປັນຕົ້ນກໍຕາມ ນັ້ນຈັດເປັນອາຫານ. ຄັນສິ່ງໃດກໍຕາມຄົນໃນຊົນນະບົດນັ້ນໆບໍ່ເອົາມາບໍລິໂພກໂດຍກິດຂອງອາຫານແບບນັ້ນ, ສິ່ງນັ້ນເປັນຢາ. ຄືໝາກນາວນີ້ບໍ່ມີຜູ້ໃດເອົາມາກິນຫຼິ້ນ, ໝາກນາວນີ້ນະ ມີແຕ່ເອົາໄປປະສົມອາຫານ, ແຕ່ໝາກຂາມນີ້ມີເອົາມາກິນຫຼິ້ນບໍ່? ໝາກກະທັນເອົາມາກິນຫຼິ້ນບໍ່? ແອບປົງແອບເປີ້ນບໍ່ຕ້ອງເວົ້າຮອດດອກພວກນັ້ນ ແມ່ນບໍ່? ຄືໜໍ່ໄມ້ນີ້ມີຄົນເອົາມາກິນຫຼິ້ນບໍ່? ກິນລ້າໆໄດ້ບໍ່? ບໍ່ກິນລ້າໆຫວາໜໍ່ໄມ້ນີ້? ກິນໄດ້ ກິນລ້າໆໄດ້ນີ້. ແນວນີ້ແຫຼະເອີ້ນວ່າເປັນ ບໍ່ຈ້ຳກະກິນໄດ້ບໍ່ໜໍ່? ບໍ່ເອົາປະສົມແນວອື່ນເດ້ ກິນແຕ່ໂຕມັນລ້າໆໄດ້ລະເອີ້ນວ່າເປັນອາຫານ. ຄັນຊັ້ນອາດຕະມາຍັງສົງໄສອັນອື່ນກໍບໍ່ສົງໄສເດ້ ສົງໄສອັນ ເຂົາເອີ້ນອີ່ຫຍັງ ກະຈຽບ. ອາດຕະມາບໍ່ສັນຈັກເທື່ອ ຍາດໂຍມເຮັດນ້ຳກະຈຽບໄປໃຫ້ ບາງເທື່ອກໍເຮັດທຳທ່າຮັບຊື່ໆ ເພາະວ່າມີການຕົ້ມຫັ້ນນະ. ຄັນວ່າປັ່ນມາເລີຍນີ້ ບາງອົງເພິ່ນກໍບອກວ່າບໍ່ມີຄົນເອົາມາກິນຫຼິ້ນນະ ອັນໝາກກະຈຽບນີ້ ແຕ່ອາດຕະມາເຄີຍກິນຫັ້ນນະ ກໍເອົາມາຫຍ້ຳກິນທຳມະດາ ທຳມະດາ ໝາກກະຈຽບ ມັນກໍສົ້ມໜ້ອຍໜຶ່ງ. ອາດຕະມາກໍເລີຍເຂົ້າໃຈວ່າມັນເປັນອາຫານ ກໍເລີຍບໍ່ກິນ. ໃຫ້ເຮົາວິນິດໄສແບບນີ້ ຄືພວກແມ່ອອກໜິງ ພວກນີ້ມັນຖາມເລື້ອຍໆ ອາຈານມັກອັນນີ້ໄດ້ບໍ່ ມັກອັນນັ້ນໄດ້ບໍ່? ຢ່າຖາມຫຼາຍ ແມ່ນຕອບຫຼາຍເທື່ອແລ້ວວ່າ ອັນໃດທີ່ເຂົາເອົາໄປກິນລ້າໆໄດ້ຫັ້ນນະ ເອີ້ນວ່າເປັນອາຫານ. ອັນໃດເອົາໄປກິນລ້າໆບໍ່ໄດ້ນະ ອັນນັ້ນຈັດເປັນຢາ. ຄັນເຂົາກິນລ້າໆກັນໄດ້ຢູ່ໃນຊົນນະບົດນັ້ນໆ ເປັນອາຫານໝົດ. ບາງສ່ວນແບບໃດ? ບໍ່ ໝາກໄມ້ ຄືໝາກນາວນີ້ບໍ່ມີຜູ້ໃດເອົາມາຫຍ້ຳມາກິນຫຼິ້ນຫຍັງຫວາ. ເຂົາມີແຕ່ປະສົມອາຫານ ໃສ່ຕຳໝາກຫຸ່ງບໍ ໃສ່ແຈ່ວ ໃສ່ຫຍັງໄປ ອັນນັ້ນມັນເລີຍຈັດເປັນຢາ. ແຕ່ບາງຢ່າງທີ່ພະອົງອະນຸຍາດໂດຍຕົງ ກໍຄືພວກພິກໄທ ໝາກຂາມປ້ອມ ໝາກເມັດແມງລັກ ອີ່ຫຍັງເປັນຕົ້ນຫັ້ນນະ ຂີງຂ່າພວກນີ້ ອັນນີ້ອະນຸຍາດໂດຍຕົງ. ອັນອື່ນເພິ່ນກໍເລີຍບອກວ່າ ຫຼືໝາກໄມ້ ຫຼືຜົນລະໄມ້ບໍ ໃບໄມ້ເປັນຕົ້ນ ບັນດາມີໃນໂລກເນີ້ຍ ທີ່ບໍ່ມີຄົນກິນໃນຖານະຂອງອາຫານໃນຊົນນະບົດໃດຊົນນະບົດໜຶ່ງ, ສິ່ງນັ້ນເປັນຢາທັງໝົດ. ເພິ່ນລະເວົ້າແບບນີ້ ກໍເລີຍຕ້ອງເອົາມາທຽບກາເຟນີ້ ຄືກິນລະກາເຟນີ້ ບໍ່ມີບັນຍັດດອກ ໃນພຸດທະພົດກໍບໍ່ມີດອກ. ແຕ່ວ່າກາເຟນີ້ນະ ມີບໍ່ຄົນໄປເອົາກາເຟມາກິນລ້າໆນີ້ ມີບໍ່? ບໍ່ມີ ກໍມີແຕ່ເອົາມາຊົງໃສ່ນ້ຳກິນນ້ຳມັນແບບນີ້ນະ ແມ່ນບໍ່? ມັນກໍເລີຍຖືກສົງເຄາະເປັນຢາ. ຄືກັນ ໝາກອີ່ຫຍັງ ອັນໝາກເຮັດຊັອກໂກແລັດນັ້ນນະ ໂກໂກ້ຫວາ ເຂົາກໍບໍ່ເອົາໝາກມັນມາກິນນະ ຕ້ອງໄປຂົ້ວມາບົດມາແມ່ນບໍ່? ຈັ່ງຄ່ອຍເປັນແບບນີ້ນະ. ຄັນຊັ້ນພວກແມ່ອອກວິນິດໄສແບບນີ້ແລ້ວກໍຈົບເລີຍ ກໍບໍ່ຕ້ອງມາຖາມອາດຕະມາຫຼາຍເທື່ອ ຕອບອັນສະເພາະອັນນີ້ກໍ 50 ຮອບແລ້ວ ຕອບສະເພາະອານາປານະນີ້. ໃບໄມ້ຄືກັນເດີ ໃບຄືກັນ ໃບກໍຄືກັນເນາະ. ແຕ່ຖ້າຫາກມັນເປັນອາຫານກໍຈິງ ຕອນເອົາໄປເຮັດນ້ຳປານະຫັ້ນນະ ມີການຄັ້ນ ມີການກອງ ແຄ່ບີບເອົານ້ຳມັນກໍຍັງເປັນອາຫານຄືເກົ່າເດ້ແມ່ເພັງເອີຍ. ຄັນບີບເອົາແຄ່ນ້ຳມັນກໍຍັງເປັນອາຫານຄືເກົ່າ ຕ້ອງປະສົມນ້ຳ ຫຼາຍຫຼືໜ້ອຍກໍຕາມ ແລ້ວແຕ່ມັກຄວາມເຂັ້ມຂຸ້ນ. ອັນນີ້ນີ້ບາງບ່ອນດອກ ປະລະມັດວ່າຊັ້ນ. ແມ່ນຫຍັງປະລະມັດ? ໝາກມ່ວງ. ພະພຸດທະເຈົ້າອະນຸຍາດໝາກມ່ວງ. ຕາຍ ລະບໍ່ອ່ານກ່ອນຈັກໜ້ອຍກ່ອນໜ້າເລີຍວ່າ ນ້ຳໝາກມ່ວງ ນ້ຳໝາກໄມ້ ເອີ້ນວ່ານ້ຳປານະຫັ້ນນະ. ໝາກມ່ວງເປັນປານະວ່າຊັ້ນ ຫຍ້ຳຕ້ວຍຕ້ວຍຢູ່ພວກເຮົາ. ອາດຕະມາໄດ້ໄປເທດເລື່ອງນ້ຳປານະມື້ນັ້ນ ຊັງອາດຕະມາຮອດມື້ນີ້ 10 ປີແລ້ວຍັງຊັງອາດຕະມາຢູ່ ເທດເລື່ອງນ້ຳປານະ. ເຮົາກໍບໍ່ໄດ້ໄປເຈາະຈົງໃຜດອກແມ່ໝອນ ເຮົາດັນໄປກິນຕຳໝາກມ່ວງມາພໍດີ ແມ່ຂາວມັນກໍໄດ້ ກໍເລີຍ ອາຈານເຈົ້າອາວາດບອກວ່າ ເທດເລື່ອງນ້ຳປານະເດ້ອາຈານແຊມ ກໍເທດເຕັມທີ່ແລ້ວ ອັນນີ້ກໍໄດ້ເນາະ ເຈົ້າອາວາດນິມົນນະ. ບໍ່ຮູ້ຊະວ່າພວກແມ່ຂາວໄປກິນມັນຕຳໝາກປຸກກັບຕຳໝາກມ່ວງມາ. ເຂົາກໍຊັງເຮົາມາຕັ້ງແຕ່ມື້ນັ້ນເດີ. ຂໍໃຫ້ເຂົ້າໃຈແບບນີ້ເດີ ໝາກໄມ້ກໍຕາມ ໃບໄມ້ກໍຕາມ ເປືອກກໍຕາມ ດອກກໍຕາມ ທີ່ເຂົາກິນເປັນອາຫານກັນຢູ່ ຄືດອກອັນຊົງອັນຊັນເປັນຕົ້ນນີ້ເນາະ ມັນກະເປັນອາຫານ. ອັນໃດທີ່ເປັນອາຫານນີ້ ເອົາໄປຕົ້ມເຮັດນ້ຳປານະບໍ່ໄດ້. ເອົາ ອາຈານ ໝາກຕູມຄືຕົ້ມໄດ້ຊະອາຈານ? ນ້ຳໝາກຕູມ ໝາກຕູມມັນເປັນຢາ. ໝາກຕູມດິບເປັນຢາ ໝາກຕູມສຸກເປັນອາຫານ. ໝາກຕູມສຸກນີ້ເຂົາເອົາມາກິນກັນເດ້ ຫວານແຊບເດ້ເນາະ. ຫົວສີໄຄຄືຕົ້ມໄດ້ອາຈານ? ຫົວສີໄຄເປັນຢາ. ຂີງເດ ຂ່າເດ ຄືຕົ້ມໄດ້? ຂີງຂ່າເປັນຢາ ຈະຕົ້ມຫຼືບໍ່ຕົ້ມມັນໄດ້ໝົດ. ແຕ່ວ່າໝາກໄມ້ ດອກໄມ້ ໃບໄມ້ທີ່ເປັນອາຫານນີ້ ໃບເຕີຍນີ້ເປັນຢາ. ຕົ້ມກໍໄດ້ ອັນນີ້ ຕົ້ມກໍໄດ້ ປັ່ນກໍໄດ້ ໄດ້ໝົດ. ເພິ່ນຫຍ້ຳກິນລ້າໆກໍໄດ້. ຕອນນັ້ນເຮົາໄດ້ບຸນ ຕອນນັ້ນເຮົາໄດ້ບຸນຢູ່ ເພາະເຈດຕະນາໃນການລ່ວງລະເມີດສິກຂາບົດບໍ່ມີ ບໍ່ໄດ້ເອື້ອເຟື້ອຕໍ່ຄຳສອນພະພຸດທະເຈົ້າ ຕອນນັ້ນບໍ່ມີ ຮູ້ແຕ່ວ່າ ໂອ້ ຂ້ອຍຄືຊິໄດ້ບຸນຫຼາຍ ຂ້ອຍກໍຖວາຍຊີ້ນະ. ຕ່າງແຕ່ວ່າພະອັນລະກິນຄຳໃດກໍອາບັດປາຈິດຕີຄຳນັ້ນ ຄຳໃດກໍອາບັດປາຈິດຕີຄຳນັ້ນ. ໄປປະຕິບັດເຂົ້າກັນ ເຮົາກໍໄດ້ສິນເຈັດຕອນນັ້ນ. ໂດຍ. ເພິ່ນເວົ້າວ່າບໍ່ໄດ້ຫຍ້ຳເລີຍນ້ຳປານະ ເພິ່ນເວົ້າແນວໃດ? ມັນປາກເລີຍ ບໍ່ໄດ້ຫຍ້ຳ. ໄອ້ຄຳວ່ານ້ຳປານະ ນ້ຳປານະນີ້ ພາສາລາວມັກເວົ້າຊ້ຳ. ປານະມັນແປວ່ານ້ຳ ປານະນີ້ມັນແປວ່ານ້ຳ ແຕ່ວ່ານ້ຳທີ່ອະນຸຍາດກໍມີ ນ້ຳທີ່ບໍ່ອະນຸຍາດກໍມີ. ນ້ຳໃດ ນ້ຳທີ່ອະນຸຍາດນະ? ນ້ຳໝາກໄມ້. ນ້ຳໝາກໄມ້ເຮັດຈາກຫຍັງ? ນ້ຳໝາກໄມ້ທີ່ມີການກອງ ຄັ້ນຮຽບຮ້ອຍແລ້ວ ປະສົມນ້ຳ. ເພິ່ນກໍເລີຍບອກວ່າ ໝາກໄມ້ແປດປະການນີ້ກັບຫົວອັນໜຶ່ງເດ້. ທີແລກເພິ່ນອະນຸຍາດແປດຢ່າງ. ໂອ້ຍ ຈື່ນຳກັນໄດ້ບໍ່ບຸນີ້ນະ? ໝາກມ່ວງ, ກ້ວຍມີເມັດ, ກ້ວຍບໍ່ມີເມັດ, ໝາກຫວ້າ, ໝາກຊາງ, ໝາກຝາງ, ພວກຝາງ ພວກລິນຈີນີ້ ພວກນີ້ແຫຼະ, ອະງຸ່ນ ແລ້ວກະຫົວບົວ. ທີແລກອະນຸຍາດແປດຢ່າງນີ້ເທົ່ານັ້ນ. ຫົວນີ້ມີຢ່າງດຽວ, ຫົວນີ້ຫົວບົວ, ຫົວອື່ນບໍ່ມີ. ແລ້ວພະອົງກໍອະນຸຍາດຕໍ່ວ່າ ເຮົາອະນຸຍາດໝາກໄມ້ທຸກຊະນິດ ເວັ້ນແຕ່ນ້ຳເມັດເຂົ້າ. ເຮົາອະນຸຍາດດອກໄມ້ທຸກຊະນິດ ເວັ້ນດອກໝາກຊາງ. ເຮົາອະນຸຍາດໃບໄມ້ທຸກຊະນິດ ເວັ້ນນ້ຳຜັກດອງ ຫຼື ນ້ຳຜັກຕົ້ມ. ເຮົາອະນຸຍາດນ້ຳອ້ອຍ, ນ້ຳອ້ອຍສົດ. ນີ້ເອີ້ນວ່ານ້ຳປານະທີ່ພະອົງອະນຸຍາດ. ໄປເບິ່ງສັບທີ່ເພິ່ນວ່າອະນຸຍາດໝາກໄມ້ທຸກຊະນິດເວັ້ນເມັດເຂົ້າ. ທີນີ້ພະອັດຖະກະຖາອາຈານກໍໄດ້ອະທິບາຍວ່າ ອັນໃດທີ່ເຂົ້າຄະຕິເໝືອນກັບເມັດເຂົ້ານີ້ ຖືວ່າຖືກສົງເຄາະແລ້ວໂດຍອະນຸໂລມ. ເພິ່ນກໍເລີຍບອກໝາກໄມ້ອີກເກົ້າຢ່າງນີ້ບໍ່ໄດ້ເດີ. ໝາກພ້າວ, ໝາກຕານ, ໝາກມີ້ບ້ານ, ໝາກມີ້ປ່າ ເຂົາເອີ້ນສາເກ ເຫັນບໍ່? ຕົ້ນຢູ່ຂ້າງເຮືອນແມ່ອອກຂວັນຈັນ ຢູ່ຂ້າງຫ້ອງນ້ຳ ສາເກ, ແຕງໂມ, ແຕງໄທ, ພວກໝາກແຕງລາຍຫັ້ນເນາະ, ໝາກຟັກ, ໝາກໂຕນ, ໝາກອຶ. ພວກນີ້ມີຄະຕິເໝືອນກັບເຂົ້າ ກໍເລີຍສົງເຄາະເຂົ້າໃນເມັດເຂົ້ານະ. ເຖິງພະພຸດທະເຈົ້າບໍ່ໄດ້ເວົ້າໂດຍຕົງກໍຕາມ, ເພິ່ນກໍໄປອ້າງມະຫາປະເທດ. ເຮົາບໍ່ໄດ້ບັນຍັດຫ້າມໄວ້ກໍຕາມ, ບໍ່ໄດ້ອະນຸຍາດໄວ້ກໍຕາມ, ແຕ່ມັນເຂົ້າກັບຂອງທີ່ຄວນ, ຂັດກັບສິ່ງທີ່ບໍ່ຄວນ, ສິ່ງນັ້ນກໍຄວນ. ແຕ່ມັນເຂົ້າກັບສິ່ງທີ່ບໍ່ຄວນ, ຂັດກັບສິ່ງທີ່ຄວນ, ສິ່ງນັ້ນບໍ່ຄວນເດ້. ບໍ່ແມ່ນຂ້ອຍຕ້ອງໄປຈີ້ພວກເຈົ້າວ່າໝົດທຸກຢ່າງທຸກອັນ, ບໍ່ແມ່ນ. ອັນມັນເຂົ້າກັນໄດ້ກໍແມ່ນບໍ່ສົມຄວນ. ເພິ່ນກໍເລີຍເວົ້າແບບນີ້ເນາະ. ຖ້າຊັ້ນກະແລັມກະອາຫານນີ້ແຫຼະ, ກະແລັມກໍໄດ້ຂອງກິນເຢັນ ຂອງກິນເຫຼັ້ນເຂົາແມ່ນບໍ່? ບໍ່ຢາກເວົ້າເດ້ວ່າຜູ້ໃດເຮັດແລ້ວບໍ່ດີແນວນີ້ແນວນັ້ນ ບໍ່ໄດ້ວ່າ ແຕ່ວ່າມັນບໍ່ຖືກຕາມວິໄນທີ່ພະພຸດທະເຈົ້າອະນຸຍາດ. ແຕ່ວ່າເຈດຕະນາເປັນບຸນມີບໍ່ລະຜູ້ເຮັດ? ເອົ້າ ເຂົາກໍເຈດຕະນາຢາກຖວາຍທານເດ້. ກໍແລ້ວແຕ່ເຂົາ. ແຕ່ຄັນເຮົາຢາກຮັກສາຄຳສອນພະພຸດທະເຈົ້າເດ້ ເຮົາກະໃຫ້ໄດ້ບຸນພ້ອມ ໃຫ້ໄດ້ຄຸນພ້ອມ. ບາງເທື່ອໄດ້ແຕ່ບຸນ ຄຸນບໍ່ມີກະ ໂອ້ ຍາກເດ້. ຄຸນຄືຫຍັງ? ຄຸນນະ ຄືຮັກສາຄຳສອນໄປນຳຫັ້ນນະ ຮັກສາຄຳສອນໄປນຳ. ອາດຕະມາເລີຍເວົ້າໃຫ້ພະເນນຢູ່ວັດອາດຕະມາຟັງຕະຫຼອດວ່າ ພະພຸດທະເຈົ້ານີ້ບໍ່ແມ່ນຢູ່ຊື່ໆ ຢາກເປັນແລ້ວໄດ້ເປັນກໍ ພະພຸດທະເຈົ້ານີ້ ຕັດຄໍນີ້ນະ ຖືກເຂົາຕັດຄໍນີ້ຫຼາຍກວ່າໝາກພ້າວໃນຊົມພູທະວີບນີ້ແລ້ວ ຖືກເຈາະຕາຫຼາຍກວ່າດາວໃນທ້ອງຟ້າແລ້ວ ເລືອດໄຫຼອອກຈາກລຳຄໍຊື່ໆນີ້ຍັງຫຼາຍກວ່ານ້ຳໃນມະຫາສະໝຸດແລ້ວ ເສຍສະຫຼະມານີ້ ລູກເມຍກໍຕ້ອງສະຫຼະ ຊັບສົມບັດນັບບໍ່ຖ້ວນ ເພິ່ນລະເອົາຫົວໄປແລກເອົານະດຽວນີ້. ເພາະຄົນອື່ນບັນຍັດສິກຂາບົດບໍ່ໄດ້ເດ້ ພະສາລີບຸດ ພະໂມກຄັນລານະ ພະກັດຈາຍະນະ ພະອານົນ ບັນຍັດສິກຂາບົດບໍ່ໄດ້. ພະອຸບາລີຜູ້ເລີດດ້ານວິໄນບັນຍັດສິກຂາບົດບໍ່ໄດ້. ພະພຸດທະເຈົ້າອົງດຽວບັນຍັດສິກຂາບົດ. ແຕ່ຖາມວ່າແມ່ນຫຍັງລະບັນຍັດສິກຂາບົດ? ສັບພັນຍຸດຕະຍານ ຕ້ອງຮູ້ທຸກສິ່ງທຸກຢ່າງວ່າມັນບໍ່ເປັນປະໂຫຍດ ມັນຕັດທອນປະໂຫຍດພະພິກຂຸ ຈັ່ງຫ້າມ. ແລະເຮົາລະມາເຮັດເສີຍໆ ຄືມັນບໍ່ມີຄວາມໝາຍຫຍັງ ຄຳສອນຂອງພະພຸດທະເຈົ້າ ມັນກະຢຽບຫົວພະພຸດທະເຈົ້າຢູ່ຊັ້ນລະບໍ? ອາດຕະມາກໍເລີຍເວົ້າໃຫ້ເຂົາຟັງແບບນີ້ ວ່າເຮົານີ້ຢ່າມາຫຼິ້ນຫົວພະພຸດທະເຈົ້າໄດ໋ເນາະ ຢ່າມາຫຼິ້ນຫົວພະພຸດທະເຈົ້ານະ. ກ່ອນພະພຸດທະເຈົ້າຈະບັນຍັດສິກຂາບົດໄດ້ ບໍ່ແມ່ນເລື່ອງງ່າຍ. ຍາດໂຍມຄືກັນເນາະ ຄັນພໍຊ່ອຍຄູບາອາຈານໄດ້ ອັນໃດທີ່ມັນມີໂທດເຮົາກໍເວັ້ນ ແລ້ວກໍຂົນຂວາຍໃຫ້ເພິ່ນເວັ້ນ, ອັນໃດທີ່ມີຄຸນເຮົາກໍຊ່ອຍເຫຼືອເກື້ອກູນເພິ່ນ. ເອົາ ມັນໄປຮອດໃສລະນີ້ນະ? ອະພິທຳຈັ່ງໃດມັນຄືມາຮອດພີ້ນີ້ນະ? ເອົາ ເຂົາກໍບອກວ່າເຂົ້າຢູ່ຫັ້ນເດ. ຄືອາຈານເວົ້ານີ້ແຫຼະ ເຮົາຕ້ອງເອົາແນວທີ່ເປັນຢາປະສົມກັນແລ້ວບໍ່ເປັນຫຍັງ. ໄອ້ເຂົ້ານີ້ມັນເປັນຢາຫຼືເປັນອາຫານ? ເຂົ້າ ແປ້ງນົວນີ້ເປັນຢາຫຼືເປັນອາຫານ? ອາຫານ. ເມື່ອເປັນອາຫານມັນກໍບໍ່ໄດ້ ມັນກໍເປັນການບໍລິໂພກອາຫານເວລາພິການ. ແມ່ນຫຍັງແມ່ອອກຕຸ້ຍ? ລືມຄຳຖາມແລ້ວ. ໂອ້ຍ ເຮົາຊິໄປບາບຫຍັງນຳໝູ່ປານນັ້ນ? ຄັນເຮົາຊັງໝູ່ລະບາບ ຄັນບໍ່ໄດ້ຊັງໝູ່ລະມັນຍັງບໍ່ບາບ. ໄອ້ການບວດນີ້ນະ ໂອ້ຍ ບໍ່ຢາກເວົ້າໄປເນາະ ມັນຊິບໍ່ແມ່ນຊົ່ວໂມງວິໄນນະ ມັນຊິຊົ່ວໂມງອະພິທຳ. ການບວດນີ້ນະ ບໍ່ໄດ້ຢູ່ທີ່ເພິ່ນເວົ້າໄດ້ຫຼືເວົ້າບໍ່ໄດ້ ມັນຢູ່ທີ່ຜູ້ສວດກັບຜູ້ທີ່ໄປຮ່ວມ. ຄັນຜູ້ໄປຮ່ວມນັ້ນນະ ແຕ່ຫ້າອົງຂຶ້ນໄປເປັນພະສົມບູນ ຢູ່ໃນຫັດຖະບາດດຽວກັນ ສວດຢ່າງຖືກຕ້ອງ ອົງນັ້ນຈະເວົ້າເປັນຫຼືບໍ່ເປັນກໍຕາມແຕ່ແຫຼະ ອົງນີ້ກໍຖືວ່າເປັນພະ. ແຕ່ຖ້າຫາກວ່າອົງນີ້ເວົ້າຖືກເບິດ ຜູ້ສວດສວດບໍ່ຖືກ ກໍບໍ່ເປັນພະ ເທົ່ານັ້ນແຫຼະ. ບໍ່ແມ່ນແຕ່ຜູ້ສວດເດ້ ກໍຜູ້ຮ່ວມຢູ່ຫັ້ນນຳ. ອ້າວ ຮ່ວມຢູ່ຫັ້ນດັນເປັນກະເທີຍຊະເຄິ່ງຫຼາຍຊະ ເຫຼືອພະແທ້ໆສາມອົງ ກໍຫຍຸ້ງຄືກັນເດ້ ນີ້ກໍໄດ້ເນາະ. ບາງເທື່ອກໍບາງອົງບວດບໍ່ຂຶ້ນຢູ່ແລ້ວ ຕອນຍັງເປັນຈົວຫັ້ນນະ ດັນແກ້ຜ້າໄປທ່ຽວຜັບ ກັບມານຸ່ງຜ້າເອງ ຄິດວ່າໝູ່ບໍ່ຮູ້ແລ້ວ ຄິດວ່າສິກແລ້ວ ໜີດີກວ່າ ບໍ່ເອົາແລ້ວ ເພດຈົວນີ້ນະ ໄປເຂົ້າຜັບເສີຍ ໄປເມົາເຫຼົ້າມາກໍຂາດຈາກຄວາມເປັນຈົວພ້ອມ ດື່ມນ້ຳເມົາແມ່ນບໍ່? ໂອ້ຍ ບໍ່ມີໃຜຮູ້ດອກວ່າເຮົາສະຫຼະເພດແລ້ວ ເອົາມານຸ່ງຄືນ. ຮອດມື້ບວດມາບາດນີ້ ອາຍຸຫຼາຍຂຶ້ນ ມາບວດມາ ບວດບໍ່ຂຶ້ນອີກຕ່າງຫາກອົງນີ້. ເມື່ອບວດບໍ່ຂຶ້ນ ໄປເປັນຜູ້ນັ່ງຄະນະປຸລະກະໃຫ້ອົງອື່ນອີກ. ອົງອື່ນກໍບໍ່ເປັນພະອີກ ມັນມີໂທດໄປເລື້ອຍ. ຄັນວ່າປັດຈຸບັນນີ້ພວກເຮົາບໍ່ສົ່ງເສີມກັນ ແຮງຫຍຸ້ງອີກແຫຼະ. ບາງບ່ອນນີ້ບວດຮອດພະເຈັດອົງບາດດຽວ 10 ອົງບາດດຽວ ມັນຊິໄປໄດ້? ພະພຸດທະເຈົ້າອະນຸຍາດແຕ່ບວດໃຫ້ແຕ່ສາມອົງ. ອັນນີ້ ປັດຈຸບັນນີ້ລະມັກງ່າຍຂຶ້ນ ມັກງ່າຍຂຶ້ນລະ ໂອ້ຍ ຈັກອົງກໍໄດ້ດອກ ຂ້ອຍວ່າ. ມັນກໍບໍ່ເປັນພະແລ້ວບໍບັດນີ້? ເຮັດຈັ່ງໃດລະບັດນີ້ ພະອົງທຸມ? ຄັນເຮົາຍັງບໍ່ພາກັນສຶກສາ ຄັນວ່າຜູ້ທີ່ມີພາລະບົດບາດເດ້ຫັ້ນນະ ບໍ່ພາກັນສຶກສາ ແລະ ເຜີຍແຜ່ຜັນຂະຫຍາຍນະ ຈັ່ງໃດກໍໝົດສາສະໜາພຸດຢູ່ລາວ ຢູ່ປະເທດໃດກໍຄືກັນ. ເຂົ້າເທື່ອລະ 10 ບາງຄົນເຂົ້າເທື່ອລະເຈັດ ບາງເທື່ອເຂົ້າ 15 ມັນຊິເອົາຄວາມເປັນພະມາແຕ່ໃສ? ອັນນີ້ຫຍຸ້ງເດ້ ອັນນີ້ນະ ທັງໆທີ່ເຮັດຖືກເບິດນີ້ແຫຼະ ກົດໝາຍບ້ານເມືອງກໍຖືກໝົດນະ ແຕ່ວ່າມັນບໍ່ຖືກວິໄນ. ພະບໍ່ໄດ້ເປັນຍ້ອນກົດໝາຍບ້ານເມືອງ ຂໍໂທດ ພະນີ້ເປັນຍ້ອນທຳມະວິໄນ. ຄັນເຮັດບໍ່ຖືກທຳມະວິໄນກໍບໍ່ເປັນພະ. ເຮັດຈັ່ງໃດດີພວກເຮົາ? ເອົ້າ ຮະ ນັ່ງຕຳຈອກກາເຟກັນກໍພໍເນາະ. ຄັນບໍ່ຊ່ອຍກັນນີ້ນະ ມັນກໍຫຍຸ້ງແລ້ວນີ້ນະ ແມ່ນບໍ່? ອັນຜູ້ຢາກຊ່ອຍ ຜູ້ຢາກສົ່ງເສີມກໍມີ ຜູ້ຢາກຕັດທອນກໍຫຼາຍ ກໍຕາຍແລ້ວ. ຮະ? ໂອ້ ບໍ່ ພະພຸດທະເຈົ້າກໍຍັງບໍ່ໄດ້ບອກໄວ້ຈັກໜ້ອຍເລີຍ. ພະພຸດທະເຈົ້າມີສັບພັນຍູຕະຍານບໍ່? ຮູ້ທຸກສິ່ງທຸກຢ່າງບໍ່? ຮູ້ບໍ່ວ່າຍຸກນີ້ຈະເປັນແບບນີ້? ແຕ່ພະອົງກໍຍັງບໍ່ເວົ້າໄວ້ວ່າ ພວກເຈົ້າຢາກປ່ຽນໄປຕາມສະພາບບ້ານເມືອງ ບໍ່ເວົ້າຈັກໜ້ອຍເລີຍ. ຄັນວ່າຢາກໃຫ້ພວກເຮົາສະບາຍໃຈ ເພິ່ນກໍຍັງບໍ່ເວົ້າຈັກດີ້ນະ. ເອົ້າ ພະພຸດທະເຈົ້າເວົ້າຈັ່ງໃດກັບພະອານົນ? ອານົນເອີຍ ທຳແລະວິໄນເດີ ຈະເປັນສາດສະດາ ເປັນພະພຸດທະເຈົ້າແທນຂ້ອຍ. ເພິ່ນບອກໃຫ້ເອົາທຳເອົາວິໄນ ຢ່າໄປຖິ້ມທຳຖິ້ມວິໄນ. ທຳວິໄນຈະເປັນສາດສະດາຂອງພວກທ່ານ. ເພິ່ນກໍເວົ້າຢູ່ນີ້ເນາະ. ຕົກລົງເຮົາຊິຮຽນອະພິທຳ ຫຼືຊິຮຽນຫຍັງນີ້? ໄປວິໄນແລ້ວອາຈານ ໂດຍສະເພາະຕົວນີ້ລະ ຫຼືຕ້ອງມີຊົ່ວໂມງພິເສດບໍ່? ຕໍ່ບໍ່ ຫຼືຊິເອົາໃດກ່ອນ? ພັກກ່ອນໜ້ອຍໜຶ່ງເນາະ. ໂອ້ ຈົບລົງທີ່